ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າຜູ້ຈະເລີນ, ຜູ້ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂໍນອບນ້ອມແດ່ພະສົງຜູ້ປະຕິບັດດີ, ປະຕິບັດຖືກຕ້ອງ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ລາຍການສະຕິມາປັນຍາເກີດ, ລາຍການພວກເຮົາອອກອາກາດສົດເປັນປະຈຳ ທາງສະຖານີວິທະຍຸກະຈາຍສຽງແຫ່ງຊາດລາວ FM 95.0 ເມກາເຮີດ, ເກຣດ A ເຣດິໂອ ຄື້ນດີມີສາລະ, ຄື້ນຂອງທຸກຄົນ. ມາພົບກັນໃນມື້ນີ້ ກົງກັບວັນເສົາທີ 31 ເດືອນພຶດສະພາ 2014 ເຊິ່ງວ່າເປັນເຊົ້າຂອງວັນເສົາທີ່ວ່າບັນຍາກາດກໍສົດໃສເນາະ ແລະ ກໍພົບກັນມື້ນີ້ກໍອອກໃໝ່ 3 ຄ່ຳ ເດືອນ 7 ພຸດທະສັງກາດ 2557 ແລະ ກໍປົກກະຕິແລ້ວແມ່ນຈະເປັນທາງແມ່ຂາວຮັບໜ້າທີ່ດຳເນີນລາຍການ, ແຕ່ວ່າມື້ນີ້ເພິ່ນຕິດພາລະກິດ, ຂ້າພະເຈົ້າເອງກະເປັນຄົນຮັບໜ້າທີ່ດຳເນີນລາຍການເນາະ ແລະ ກໍມີມື້ນີ້ກະໄດ້ເຊີນທາງອ້າຍອະນຸຊາ ພ້ອມດ້ວຍແມ່ປານີ ມາສົນທະນາທຳຮ່ວມກັນ. ເພື່ອເປັນການບໍ່ເສຍເວລາ, ຂໍເຊີນທັງສອງທ່ານເຂົ້າລາຍການ. ຂໍນອບນ້ອມພະຜູ້ມີພະພາກເຈົ້າພະອົງນັ້ນ, ຂໍນອບນ້ອມພະທຳ, ຂໍນອບນ້ອມເຖິງພະອະລິຍະສົງ, ຂໍສະແດງຄວາມເຄົາລົບນະມັດສະການມາຍັງຄູບາອາຈານ ແລະ ທ່ານຜູ້ຮູ້ທັງຫຼາຍ. ວັນນີ້ຂ້ານ້ອຍ ແລະ ອະນຸສາ ມີໂອກາດໄດ້ມາເຂົ້າລາຍການເພື່ອສົນທະນາກ່ຽວກັບຂໍ້ທຳ. ສະບາຍດີທ່ານຜູ້ຟັງທີ່ຢູ່ທາງບ້ານທີ່ກຳລັງຮັບຟັງຢູ່. ມື້ນີ້ຂ້ານ້ອຍຂໍເລີ່ມຕົ້ນໂດຍພະສູດທີ່ສັ້ນໆ ທີ່ເອີ້ນວ່າອະວິຊຊາ. ດູກ່ອນພິກຂຸທັງຫຼາຍ, ກໍອະວິຊຊາເປັນຢ່າງໃດໜໍ? ດູກ່ອນພິກຂຸທັງຫຼາຍ, ຄວາມຮູ້ອັນໃດແລ ຄວາມບໍ່ຮູ້ອັນໃດແລ ເປັນຄວາມບໍ່ຮູ້ໃນທຸກ, ເປັນຄວາມບໍ່ຮູ້ໃນເຫດທີ່ເຮັດໃຫ້ເກີດແຫ່ງຄວາມທຸກ, ເປັນຄວາມບໍ່ຮູ້ໃນຄວາມດັບບໍ່ເຫຼືອແຫ່ງທຸກ ແລະ ເປັນຄວາມບໍ່ຮູ້ໃນຂໍ້ປະຕິບັດເຄື່ອງທຳສັດໃຫ້ລຸເຖິງຄວາມດັບບໍ່ເຫຼືອແຫ່ງທຸກ. ດູກ່ອນພິກຂຸທັງຫຼາຍ, ນີ້ເອີ້ນວ່າອະວິຊຊາ. ສິ່ງທີ່ບໍ່ທ່ຽງເປັນທຸກ, ມີຄວາມແປປ່ຽນ, ມີຄວາມແປປ່ຽນເປັນທຳມະດາ. ຄວນຫຼືບໍ່ທີ່ເຮົາຈະຕາມເຫັນສິ່ງນັ້ນວ່າ ອັນນັ້ນຂອງເຮົາ, ອັນນັ້ນເປັນເຮົາ, ອັນນັ້ນແມ່ນຕົວແມ່ນຕົນຂອງເຮົາ? ຜູ້ໃດເຫັນປະຕິດຈະສະມຸບາດ, ຜູ້ນັ້ນຊື່ວ່າເຫັນທຳ. ຜູ້ໃດເຫັນທຳ, ຜູ້ນັ້ນຊື່ວ່າເຫັນປະຕິດຈະສະມຸບາດ. ສະນັ້ນໃນຂໍ້ທຳໂຕນີ້ ພະສາສະດາຂອງເຮົາເພິ່ນໄດ້ຖືເປັນພະສູດ, ໄດ້ຖືເປັນຄວາມຮູ້ທີ່ເຮົາເຊິ່ງເກີດມາເປັນມະນຸດ, ໂດຍສະເພາະເຮົາທີ່ໄດ້ເປັນພຸດທະບໍລິສັດໜຶ່ງໃນສີ່ເນາະ, ເປັນຊາວພຸດທີ່ຄວນຈະຮູ້ ເປັນເລື່ອງທີ່ດ່ວນທີ່ສຸດ ແລະ ເປັນເລື່ອງທີ່ສຳຄັນທີ່ສຸດໃນຊີວິດຂອງຄົນຜູ້ໜຶ່ງຜູ້ໜຶ່ງ ຈະຕ້ອງຮູ້ກ່ອນສິ່ງອື່ນໝົດ, ເອີ້ນວ່າອະລິຍະສັດສີ່ເນາະ, ຄືຂ້ານ້ອຍໄດ້ອ່ານຜ່ານມາເມື່ອກີ້, ເວົ້າເລື່ອງຄວາມທຸກ, ເວົ້າເລື່ອງຄວາມ ເຫດທີ່ເຮັດໃຫ້ເກີດຄວາມທຸກ ແລະ ຄວາມດັບບໍ່ເຫຼືອແຫ່ງທຸກເປັນຈັ່ງໃດ ແລະ ກະຂໍ້ປະຕິບັດເພື່ອເຮົາຈະພົ້ນຈາກທຸກນີ້ເປັນຈັ່ງໃດເນາະ. ສີ່ຂໍ້ໃຫຍ່ນີ້ເອີ້ນວ່າອະລິຍະສັດສີ່, ເຊິ່ງພະສາສະດາຂອງເຮົາໄດ້ເນັ້ນໜັກເນັ້ນໜາໃຫ້ເຮົາຕ້ອງຮຽນຮູ້ອັນນີ້ກ່ອນ, ຕ້ອງເປັນເລື່ອງທີ່ຮີບດ່ວນທີ່ສຸດທີ່ເຮົາຈະຕ້ອງຮຽນດຽວນີ້, ບໍ່ແມ່ນຕໍ່ໄປ, ຕ້ອງຮຽນດຽວນີ້, ຕ້ອງຮູ້ດຽວນີ້, ຕ້ອງເລີ່ມແຕ່ດຽວນີ້ໄປ, ຜູ້ໃດທີ່ບໍ່ທັນສຶກສາ. ແລ້ວກະອີງໃສ່ປະສົບການຂອງຂ້ານ້ອຍ ຊຶ່ງເປັນຜູ້ເຖົ້າແລ້ວນີ້ ກໍຍິ່ງເຫັນວ່າເປັນສິ່ງທີ່ຄວາມສຳຄັນ. ຜ່ານໃນຊີວິດມານີ້ ປະສົບການ ເຮົາມີຄວາມທຸກນານາປະການ, ໃນເມື່ອກ່ອນນັ້ນ ດ້ວຍວ່າເຮົາບໍ່ຮູ້ເຫດທີ່ເຮັດໃຫ້ເກີດທຸກ ເຮົາຈຶ່ງງົມງົວຢູ່ນຳສິ່ງທີ່ບໍ່ຖືກບໍ່ຕ້ອງ, ບໍ່ຮູ້ເສັ້ນທາງທີ່ຈະປະຕິບັດເພື່ອອອກຈາກທຸກນັ້ນ. ພໍເຮົາໄດ້ເຂົ້າມາຮຽນ, ມາຮູ້, ສຶກສາ ແລະ ປະຕິບັດ, ກໍເຫັນວ່າມັນເປັນສິ່ງທີ່ສຳຄັນທີ່ສຸດໃນຊີວິດແທ້ໆ, ມັນເປັນສິ່ງທີ່ປັດຈະຕັງຮູ້ໄດ້ຕົນເອງ. ສະນັ້ນ ໃນໂອກາດມື້ນີ້ທີ່ພວກເຮົາທັງສອງໄດ້ມີໂອກາດເຂົ້າມາສົນທະນາທຳກັບພໍ່ແມ່ພີ່ນ້ອງທີ່ຮັບຟັງລາຍການນີ້ຢູ່ທາງບ້ານ, ຈົ່ງໄດ້ເຂົ້າມາພ້ອມກັນສຶກສາ ແລະ ສົນທະນາກັນກ່ຽວກັບຂໍ້ວ່າອະລິຍະສັດສີ່ ທີ່ພະຜູ້ມີພະພາກເຈົ້າ ຜູ້ອະລະຫັນຕະສຳມາສຳພຸດທະໄດ້ບັນຍັດໄວ້. ຕົວນີ້ເດ້ເນາະ ອະວິຊາ ອະນຸຊາ ຢາກໃຫ້ມີການຂະຫຍາຍຄວາມອອກຕື່ມໜ້ອຍໜຶ່ງກ່ຽວກັບອະລິຍະສັດສີ່. ໄດ້ ກໍຂໍກ່າວຄຳວ່າສະບາຍດີກັບໝົດທຸກໆຄົນທີ່ກຳລັງຟັງຢູ່ເນາະ. ເມື່ອກີ້ແມ່ປານີໄດ້ຂຶ້ນຕົ້ນໂດຍພະສູດເນາະ ເອີ້ນວ່າການບໍ່ຮູ້ເນາະ ຫຼືວ່າອະວິຊາເນາະ. ຄຳວ່າອະວິຊາ ອະວິຊານີ້ເນາະ ຫຼືວ່າແມ່ນແປວ່າຫຍັງເນາະ? ບາງຄົນກໍອາດຈະຮູ້ຫຼືບໍ່ຮູ້ເນາະ, ຮູ້ສ່ຳໃດກໍເຮົາມາລົມກັນເບິ່ງ. ແລະ ມື້ນີ້ພວກຂ້ານ້ອຍກໍມີໂອກາດທີ່ໄດ້ເຂົ້າມາສົນທະນາທຳນຳບັນດາທ່ານຜູ້ທີ່ມີຄວາມສົນໃຈໃນທຳທັງຫຼາຍ. ຄຳວ່າອະວິຊາເນາະ ກໍແປວ່າການບໍ່ຮູ້ນະ, ບໍ່ຮູ້ແລ້ວມັນບໍ່ຮູ້ຫຍັງເນາະ. ຄຳວ່າບໍ່ຮູ້ແປວ່າ ບໍ່ແມ່ນວ່າບໍ່ໄດ້ໄປຮຽນໜັງສືຢູ່ໃສ ຫຼືວ່າບໍ່ໄດ້ໄປຈົບມາແຕ່ໃສ. ບາງຄົນກໍບອກວ່າ ຂ້ອຍຈົບມາແຕ່ຫັ້ນແຕ່ນີ້ເດ້ ຮຽນວິຊານັ້ນວິຊານີ້ ຈົບຕີ ໂທ ເອກ ຫຍັງກໍແລ້ວແຕ່ເນາະ. ໃນຄຳສອນຂອງພະພຸດທະເຈົ້າກໍຄືວ່າ ອັນນັ້ນກໍແມ່ນຄວາມຮູ້ຢ່າງໜຶ່ງຄືກັນເນາະ, ແຕ່ວ່າເພິ່ນເອີ້ນວ່າ ໜ້າຈະວ່າເປັນຄວາມຮູ້ທາງໂລກຫຼາຍກວ່າ. ຄວາມຮູ້ໃນຂອງພະພຸດທະເຈົ້ານີ້ເພິ່ນບອກວ່າ ຖ້າຜູ້ໃດເນາະ ບໍ່ຮູ້ອະລິຍະສັດສີ່ ສະແດງວ່າຜູ້ນັ້ນແມ່ນຜູ້ທີ່ບໍ່ຮູ້. ອະລິຍະສັດສີ່ກໍຄືສິ່ງທີ່ພວກເຮົາຕ້ອງເຂົ້າໃຈນຳກັນວ່າມັນແມ່ນຫຍັງ. ພະພຸດທະເຈົ້າຄ່ອຍບອກວ່າ ມະນຸດເຮົານີ້ ຖ້າເກີດມາໃນໂລກນີ້ແລ້ວ ຫຼືວ່າມີໂອກາດທີ່ວ່າເກີດມາເປັນມະນຸດແລ້ວນີ້ ຖ້າເພິ່ນຖາມໃຫ້ຮູ້ວ່າ ເຮົາຄວນຮູ້ຫຍັງກ່ອນໝູ່ໃນສິ່ງທີ່ຄວນຮູ້ທັງຫຼາຍ? ພະພຸດທະເຈົ້າບອກວ່າ ເຮົາຕ້ອງຮູ້ອະລິຍະສັດສີ່ນີ້ກ່ອນໝູ່ໝົດເນາະ. ໃນການທີ່ເກີດຂຶ້ນມາເປັນມະນຸດນີ້ ຖ້າບໍ່ຮູ້ອະລິຍະສັດສີ່ ຖືວ່າບຸກຄົນນັ້ນເນາະ ເກີດມາໃນຊາດນີ້ ຫຼືວ່າມີໂອກາດເກີດມາແລ້ວນີ້ ຖືວ່າບໍ່ມີຜົນ ບໍ່ມີຜົນຫຍັງ ຫຼືວ່າມີຜົນໜ້ອຍທີ່ສຸດເນາະ ໃນການທີ່ຈະເຂົ້າມາໄດ້ມີໂອກາດເກີດເປັນມະນຸດ. ເພິ່ນຄ່ອຍບອກວ່າ ການທີ່ເກີດມາເປັນມະນຸດນີ້ຍາກແສນຍາກ. ຍາກແສນຍາກຈັ່ງໃດ? ເພິ່ນວ່າ ປຽບຄືກັບເທົ່າ ເພິ່ນເອີ້ນວ່າເຕົ່າຕາບອດຫັ້ນນະ ຢູ່ໃນພື້ນທະເລ, ເຊິ່ງທະເລໂຕນີ້ມັນກວ້າງໃຫຍ່ໄພສານທີ່ສຸດ. ເພິ່ນປຽບຄືກັບວ່ານ້ຳນີ້ ເຮົາໄປທຽບໃສ່ວ່າທະເລນີ້ເນາະ ມັນກໍກວ້າງໃຫຍ່ໄພສານຢູ່ແລ້ວ, ແຕ່ເພິ່ນປຽບທຽບໃຫຍ່ກວ່າທະເລອີກ. ປຽບທຽບຄືວ່ານ້ຳນີ້ຖ້ວມໂລກທັງໂລກນີ້ເລີຍເນາະ. ແລະໃນເທິງ ໃນໜ້ານ້ຳຫັ້ນນະ ມີໄມ້ໄຜ່ທີ່ວ່າມີຮູຮູໜຶ່ງເນາະ. ແລ້ວຫຼັງຈາກນັ້ນ ມີເຕົ່າຕາບອດ ເຕົ່າໂຕໜຶ່ງແມ່ນຕາບອດຢູ່ໃນພື້ນນ້ຳນີ້ແຫຼະ. ແລ້ວກະ 100 ປີໄດ້ ເຕົ່າໂຕນັ້ນຄ່ອຍໂຜ່ຂຶ້ນມາຫາໜ້ານ້ຳເທື່ອໜຶ່ງ. ພໍໂຜ່ຂຶ້ນມາແລ້ວນີ້ ເຕົ່າໂຕນັ້ນຕ້ອງເອົາຫົວນັ້ນຊຸບໃສ່ຮູທີ່ຢູ່ໃນໄມ້ໄຜ່ຫັ້ນ ບ່ອນນັ້ນຮູດຽວຫັ້ນ ແລ້ວມີໄມ້ໂຕດຽວນີ້ແຫຼະ. ໄມ້ໂຕນັ້ນກໍຢູ່ໃນໜ້ານ້ຳຫັ້ນ ມີລົມພັດໄປທາງໃຕ້ກໍປິວໄປທາງໃຕ້ ລົມພັດໄປທາງເໜືອກໍປິວໄປທາງເໜືອ ມັນກໍເຮັດໃຫ້ບໍ່ແນ່ບໍ່ນອນຫັ້ນແຫຼະ. ແລ້ວກໍມີແຕ່ປ່ອງດຽວຫັ້ນແຫຼະ ແລ້ວກໍເຕົ່າໂຕນີ້ຢູ່ບ່ອນໃດກໍບໍ່ຮູ້ 100 ປີຄ່ອຍໂຜ່ຂຶ້ນມາເທື່ອໜຶ່ງ ແລ້ວໃຫ້ມາ ປຸລີ ຫົວມັນປ້ອນລົງໄປໃນຮູໃນໄມ້ໄຜ່ນັ້ນ ສະແດງວ່າຜູ້ນັ້ນໄດ້ເກີດ. ໂອກາດທີ່ຈະເຂົ້າໄປ ຈະເອົາຫົວຊຸບເຂົ້າໄປໂດຍບັງເອີນແບບນັ້ນຫັ້ນນະ ເພາະວ່າເຕົ່າກໍເຕົ່າຕາບອດຢູ່ແລ້ວ ເຮົາກໍບໍ່ ເຕົ່າກໍໂຕນັ້ນກໍບໍ່ຮູ້ວ່າມັນໄມ້ໄປລອຍໄປໃສ ແລ້ວມັນຈະລອຍໄປໃສ ແລ້ວມື້ໃດຈະລອຍມາພໍ້ກັນ ມັນກໍບໍ່ແມ່ນເລື່ອງງ່າຍໆ. ເພາະສະນັ້ນແຫຼະ ການທີ່ເກີດເປັນມະນຸດຍາກແສນຍາກຂະໜາດນັ້ນ ມີແຕ່ວ່າເກີດມາແລ້ວ ເຮົາຕ້ອງ ເພິ່ນກໍບອກວ່າ ຄັນເຮົາຈະຮູ້ອັນໃດອັນໜຶ່ງ ຫຼືວ່າຮູ້ຄວາມຮູ້ອັນໃດອັນໜຶ່ງນີ້ ໃຫ້ເລືອກ ຫຼືວ່າໃຫ້ຮີບດ່ວນທີ່ສຸດ. ເພິ່ນບອກວ່າໃຫ້ຕ້ອງໃຫ້ຮູ້ອະລິຍະສັດສີ່. ໃນຫຼາຍບ່ອນຫຼາຍທີ່ ບາງເທື່ອຄົນກໍເຂົ້າໃຈໄປອີກແບບໜຶ່ງ ຫຼືເຂົ້າໃຈບໍ່ຖືກຕ້ອງແບບພະພຸດທະເຈົ້າປານໃດ. ເພິ່ນກໍບອກວ່າເປັນຂອງສູງ ເປັນຂອງພະອະລິຍະເຈົ້າ ບໍ່ຄວນເອົາມາເວົ້າ ບໍ່ຄວນທີ່ຈະເອີ່ຍເທື່ອ ຮຽນພື້ນໆກ່ອນ. ແຕ່ວ່າເຮົາມາເບິ່ງໄລຍະທີ່ພະພຸດທະເຈົ້າຕັດໄວ້ຢູ່ໃນພະສູດ ຫຼືວ່າໃນຄຳສອນຂອງແຕ່ລະບ່ອນ ເພິ່ນເນັ້ນທີ່ສຸດກໍຄືວ່າຕ້ອງຮູ້ອະລິຍະສັດສີ່. ສ່ວນຂໍ້ອັດຂໍ້ທຳອື່ນເດເນາະ ອັນນັ້ນກໍແມ່ນຄືກັນ ແມ່ນວ່າໂຕທີ່ສະໜັບສະໜູນ ໂຕທີ່ຈະຊ່ວຍໃຫ້ເຮົາເຂົ້າໃຈອະລິຍະສັດສີ່ໄດ້. ຖ້າວ່າເຮົາໄດ້ຍິນໄດ້ຟັງກ່ຽວກັບອະລິຍະສັດສີ່ແລ້ວນີ້ ເຮົາຍັງບໍ່ເຂົ້າໃຈເທື່ອ ເຮົາຍັງບໍ່ເຖິງເທື່ອ ເຮົາຍັງບໍ່ຮູ້ເທື່ອ ທຳມະຂໍ້ອື່ນກະເປັນຕົວຍູ້ໜູນ ເປັນຕົວທີ່ຜັກດັນ ເປັນຕົວທີ່ຈະຊ່ວຍໃຫ້ເຮົາເຂົ້າໃຈອະລິຍະສັດສີ່ນີ້. ເພາະສະນັ້ນ ມາຮອດບ່ອນນີ້ແລ້ວກໍແປວ່າ ອະລິຍະສັດສີ່ນີ້ມີຄວາມສຳຄັນທີ່ສຸດໃນການທີ່ຈະຮຽນຮູ້ເນາະ. ບໍ່ເປັນຫຍັງ ເທື່ອໜຶ່ງບໍ່ເຂົ້າໃຈ ຄ່ອຍໆສະສົມໄປເລື້ອຍໆ. ອະລິຍະສັດສີ່ເປັນແນວໃດນະ? ບາງຄົນກໍ ຜູ້ທີ່ເຄີຍສຶກສາແລ້ວ ຜູ້ທີ່ເຂົ້າໄປວັດ ຜູ້ທີ່ເຂົ້າໄປສົນທະນານຳຄູບາອາຈານ ຜູ້ທີ່ເພິ່ນຮູ້ ເພິ່ນສາມາດທີ່ຈະບອກສອນພວກເຮົາ ກໍຄືຊິເຂົ້າໃຈໄດ້. ສ່ວນຜູ້ທີ່ຍັງບໍ່ເຂົ້າໃຈກໍຢ່າເນາະ ຂໍໃຫ້ຄ່ອຍໆຮູ້ກັນໄປເນາະ. ອະລິຍະສັດສີ່ນີ້ ຄັນຖ້າຈະເວົ້າແບບງ່າຍໆເນາະ ກໍຄືວ່າເພິ່ນກໍວ່າມີສີ່ຢ່າງນະ. ເວົ້າແບບຕາມອັນຫຍໍ້ໆຂອງເພິ່ນກໍຄືວ່າມີທຸກ ຄຳວ່າທຸກເນາະ ແລ້ວກໍມີສະມຸໄທ ນິໂຣດ ແລ້ວກໍມັກ. ທຸກກໍເປັນສິ່ງທີ່ເຮົາ ຄວາມທຸກທາງຈິດທາງໃຈ ທາງຮ່າງກາຍເຮົານີ້ແຫຼະເນາະ ຄວາມທຸກຕ່າງໆ ຫຼືວ່າຄວາມບໍ່ສາມາດທົນຕໍ່ການທີ່ຈະດຳລົງຢູ່ໄດ້ຫັ້ນ ເອີ້ນວ່າຄວາມທຸກຄືກັນ. ຂໍຂັດຈັງຫວະໜຶ່ງ ຂໍຟັງເວົ້າເລື່ອງຮອດທຸກເນາະ ຢາກຂໍອ່ານພະສູດໜ້ອຍໜຶ່ງເນາະ ທີ່ເພິ່ນບັນຍັດໄວ້ ເວົ້າໃນຂໍ້ທີ 1 ຂອງອະລິຍະສັດນະ. ອະລິຍະສັດຂໍ້ທີ 1 ຄືເວົ້າເລື່ອງຕ້ອງໃຫ້ຮູ້ຈຳແນກວ່າທຸກເປັນຈັ່ງໃດ. ດູກ່ອນພິກຂຸທັງຫຼາຍ, ກໍອະລິຍະສັດຄືທຸກນີ້ມີຢູ່ ຄື ຄວາມເກີດກໍເປັນທຸກ, ຄວາມແກ່ກໍເປັນທຸກ, ຄວາມຕາຍກໍເປັນທຸກ, ຄວາມໂສກ, ຄວາມຮ້ອງໄຫ້ລຳພັນ, ຄວາມບໍ່ສະບາຍກາຍ, ຄວາມບໍ່ສະບາຍໃຈ, ຄວາມຄັບແຄ້ນໃຈກໍເປັນທຸກ, ຄວາມປະສົບກັບສິ່ງບໍ່ເປັນທີ່ຮັກທີ່ພໍໃຈກໍເປັນທຸກ, ຄວາມພັດພາກຈາກສິ່ງເປັນທີ່ຮັກທີ່ພໍໃຈກໍເປັນທຸກ, ມີຄວາມປາດຖະໜາສິ່ງໃດແລ້ວບໍ່ໄດ້ສິ່ງນັ້ນ, ນັ້ນກໍເປັນທຸກ. ວ່າໂດຍຫຍໍ້ ອຸປາທານະຂັນທັງຫ້າເປັນຕົວທຸກນະ. ເພິ່ນໄດ້ຂຽນໄວ້ແນວນີ້ນະ, ເພິ່ນໄດ້ເອົາຕາມພັນ. ຂໍເຊີນສືບຕໍ່. ໂດຍ ຄວາມທຸກນີ້ເນາະ ມັນຫຼາຍຄົນກະເຫັນວ່າມັນເປັນສິ່ງທີ່ເຮົາ ສ່ວນຫຼາຍເຮົາກໍບໍ່ມັກຫັ້ນແຫຼະ ລະຄົນກໍຢ້ານ ຄົນກໍບໍ່ຢາກຮູ້ມັນ ບໍ່ຢາກເຫັນມັນ ປັດອອກ. ແຕ່ຈິງໆແລ້ວໃນພຸດທະສາສະໜາ ຫຼືວ່າໃນພະພຸດທະເຈົ້າເພິ່ນຕັດໄວ້ ຢ່າສູ່ໄປຢ້ານມັນ. ຄວາມທຸກນີ້ຕ້ອງກຳນົດຮູ້ເນາະ ຕ້ອງເຂົ້າໃຈວ່າຕ້ອງຮູ້ ຮູ້ວ່າຄວາມທຸກມັນເປັນແນວໃດ ບໍ່ຕ້ອງໄປຢ້ານມັນ ບໍ່ຕ້ອງໄປປັດມັນອອກ. ເພາະອອກ ເຮົາບໍ່ສາມາດທີ່ປັດອອກດ້ວຍມືຂອງເຮົາ ດ້ວຍການຫຼີກ ດ້ວຍການຫຍັງຕ່າງໆ. ການທີ່ຈະອອກຈາກທຸກໄດ້ຕ້ອງມີຂັ້ນຕອນ ເອີ້ນວ່າໂຍຄະກຳ ໃນການປະຕິປະທາໃຫ້ມັນຖືກຕ້ອງເທົ່ານັ້ນ ມັນຄ່ອຍສາມາດທີ່ຈະອອກຈາກ ຫຼືວ່າເຮັດໃຫ້ຄວາມທຸກນັ້ນຫາຍໄປໄດ້ ຫຼືເອົາຊະນະຕໍ່ຄວາມທຸກໄດ້. ການທີ່ອອກຈາກຄວາມທຸກໄດ້ກໍຄືວ່າ ເຮົາຕ້ອງ ສິ່ງທີ່ຂັ້ນຕອນຂອງມັນກໍຕ້ອງວ່າ ເຮົາຕ້ອງຮູ້ມັນດີໆເນາະ ຮູ້ມັນດີໆກ່ອນ ແລະ ອັນທີສອງ ຄ່ອຍຮູ້ຊະວ່າເຫດຂອງມັນທີ່ເກີດຈາກທຸກແມ່ນຫຍັງ ກໍຄືສະມຸໄທ ເນາະ ເຫດຂອງມັນເນາະ. ເພາະສະນັ້ນເຫດຂອງມັນນີ້ ເຮົາຕ້ອງຮູ້ວ່າເຫດມາແຕ່ໃສ ຄວາມທຸກນີ້ມັນເກີດຂຶ້ນແນວໃດ ມັນມາແຕ່ໃສ ໃຜເປັນຜູ້ເອົາມັນມາ ເກີດໂດຍເຫດຜົນໃດ ເຮົາຕ້ອງຮູ້ໃຫ້ດີໆ. ຄັນຮູ້ດີໆແລ້ວ ເຫດຂອງການເກີດຄວາມທຸກນີ້ຕ້ອງລະ. ອັນນີ້ເອີ້ນວ່າສະມຸໄທເນາະ. ນິໂຣດກໍຄືຄວາມດັບທຸກຫັ້ນເນາະ. ອັນນີ້ຕ້ອງເຮັດໃຫ້ແຈ້ງເນາະ. ແລ້ວກໍຄ່ອຍວ່າ ບັດນັ້ນຄ່ອຍເຮົາວ່າວິທີການໃນການທີ່ຈະອອກຄວາມທຸກໄດ້ຫັ້ນເນາະ ກໍຄືວ່າ ພະພຸດທະເຈົ້າໄດ້ຕັດຫຼາຍທີ່ສຸດໃນການທີ່ຈະສອນເລື່ອງວິທີການໃນການອອກທຸກ ແລ້ວກໍມີທາງດຽວທີ່ເພິ່ນໄດ້ຕັດໄວ້ ກໍຄືມັກມີອົງແປດນັ້ນແຫຼະເນາະ ຄືວ່າເປັນ ຫຼືວ່າເອີ້ນມັດຊິມາປະຕິປະທາ ທາງສາຍກາງ. ມັກມີອົງແປດນີ້ເຮັດໃຫ້ເຮົານີ້ ຜູ້ໃດເດີນຕາມມັກມີອົງແປດແລ້ວ ຜູ້ນັ້ນຈະກ້າວເຖິງບ່ອນການດັບທຸກໄດ້ ຫຼືວ່າຮອດບ່ອນຂັ້ນເອີ້ນວ່ານິບພານນະ ຫຼືວ່າເອີ້ນອີກຢ່າງໜຶ່ງກໍຄືວ່າ ການທີ່ຈະພົ້ນຈາກຄວາມທຸກ ເອົາຊະນະທຸກຄວາມທຸກ ເອົາຊະນະກັບຄວາມເກີດແກ່ເຈັບຕາຍໄດ້ ມີທາງດຽວເທົ່ານັ້ນ ກໍຄືວ່າມັກມີອົງແປດ. ເພາະສະນັ້ນນີ້ ຄຳວ່າອະລິຍະສັດສີ່ນີ້ກໍຄືມັນມີທຸກເນາະ ເຫດໃຫ້ເກີດທຸກ ຄວາມດັບທຸກ ແລະ ວິທີການທີ່ຈະອອກຈາກຄວາມທຸກນັ້ນໄດ້. ອະລິຍະສັດສີ່ນີ້ຄ່ອນຂ້າງທີ່ຈະເປັນສິ່ງທີ່ເຮົາຄວນຮູ້ທີ່ສຸດເນາະ. ພະພຸດທະເຈົ້າເພິ່ນຄ່ອຍບອກໃຫ້ເຮົາວ່າ ເຮົາຕ້ອງຮູ້ຫຍັງກ່ອນ ກໍຮູ້ ໃຫ້ຮູ້ອະລິຍະສັດສີ່ນີ້ກ່ອນ ເພາະວ່າເປັນສິ່ງທີ່ຈະເຮັດໃຫ້ເຮົາຫັ້ນກ້າວເຖິງບ່ອນສຸດທ້າຍຂອງຄວາມທຸກນີ້ໄດ້ ກໍຄືວ່າບ່ອນທີ່ສິ້ນຄວາມທຸກ ບໍ່ມີຄວາມທຸກ. ຊຸມື້ນີ້ຄົນເຮົາກໍແມ່ນເຈີຄວາມທຸກແລ້ວ ເຮົາກໍເຮັດແນວໃດຄ່ອຍຊິເອົາຊະນະຕໍ່ຄວາມທຸກ ແລະ ບໍ່ໃຫ້ມີທຸກໄດ້ແນວໃດນະ. ເພາະສະນັ້ນແລ້ວ ຮູ້ທຸກດີໆແລ້ວ ບັດນັ້ນຄ່ອຍມາເຫັນການເກີດດັບຂອງມັນ ເພາະທຸກສິ່ງທຸກຢ່າງນີ້ມັນແມ່ນມີການເກີດດັບທັງໝົດ ບໍ່ມີສິ່ງໃດທີ່ຈະຮັກສາ ຫຼືວ່າໝັ້ນຄົງ ຫຼືວ່າຄົງໂຕຢູ່ແບບນັ້ນໄດ້. ມີທຸກຢ່າງ ອະນິດຈັງ ມີການປ່ຽນແປງທຸກຢ່າງ. ເພາະສະນັ້ນ ເຮົາໃນການປະຕິບັດນີ້ ເຮົາກໍຮູ້ວ່າ ມາເຫັນເລື່ອງການເກີດການດັບ. ການເກີດການດັບນີ້ ຫຼາຍຄົນກໍວ່າ ເຫັນການເກີດດັບຊື່ໆ ກໍສາມາດທີ່ພົ້ນທຸກໄດ້ລະ ແມ່ນບ່ອນໂນ້ມອຽງເທອຽງໄປສູ່ທາງນິບພານນະ. ການເກີດດັບແມ່ນຫຍັງ? ການເກີດດັບກໍແມ່ນອະລິຍະສັດສີ່ຫັ້ນແຫຼະ. ບາງຄົນກໍບໍ່ເຂົ້າໃຈວ່າການເກີດດັບກໍບໍ່ແມ່ນ ຫຼືວ່າແມ່ນອີກແນວໜຶ່ງ ຫຼືວ່າຄຳຂໍ້ໜຶ່ງ. ການເກີດກໍແມ່ນອະລິຍະສັດນະ ຢູ່ໃນອະລິຍະສັດສີ່ແຫຼະ ເອີ້ນວ່າປະຕິດຈະສະມຸບາດສາຍເກີດນະ ແລ້ວກໍການດັບກໍແມ່ນປະຕິດຈະສະມຸບາດສາຍດັບນະ. ຖ້າປະຕິດຈະສະມຸບາດນະ ສາຍເກີດສາຍດັບນີ້ເອີ້ນວ່າເປັນສະມຸໄທນະ ເປັນສະມຸໄທ. ສາຍເກີດນີ້ເພິ່ນວ່າ ປະຕິດຈະສະມຸບາດສາຍເກີດນີ້ເອີ້ນວ່າສະມຸໄທທີ່ເປັນສະບັບພິດສະດານ ກໍຄືວ່າລະອຽດຫັ້ນແຫຼະນະ. ເຮົາເບິ່ງຈິດຂອງເຮົາໂດຍລະອຽດວ່າມັນເປັນຈັ່ງໃດຄ່ອຍເກີດ ມັນເປັນຈັ່ງໃດຄ່ອຍດັບ ແລ້ວກະວິທີທີ່ຈະດັບເປັນແນວໃດເນາະ. ເພາະສະນັ້ນ ຮອດບ່ອນນີ້ກໍແປວ່າ ທີນີ້ ການທີ່ເຮົາສຶກສາທຳມະແລ້ວນີ້ ເຮັດແນວໃດເຮົາຄ່ອຍຊິຮູ້ໄດ້ວ່າສຶກສາແລ້ວ ປະຕິບັດແລ້ວນີ້ ມັນຈະໄປເຖິງການຫຼຸດພົ້ນຕໍ່ຄວາມທຸກນັ້ນໄດ້ແທ້ ຫຼືວ່າເອົາຊະນະຄວາມທຸກນັ້ນໄດ້ແທ້. ຄຳທີ່ຈະເອົາຊະນະຄວາມທຸກໄດ້ແທ້ ຫຼືວ່າເຮົາຈະເອົາສຶກສາແລ້ວມາປະຕິບັດແລ້ວຈະໄດ້ແທ້ ຕ້ອງແມ່ນຄຳສອນຂອງອົງສົມເດັດສຳມາສຳພຸດທະເຈົ້າເທົ່ານັ້ນ ຫຼືວ່າອອກຈາກປາກຂອງພະພຸດທະເຈົ້າເທົ່ານັ້ນ ເຊິ່ງຈະບອກໄດ້ວ່າເປັນຢືນຢັນໄດ້ວ່າເປັນຄຳສອນ ຫຼືວ່າເປັນຄຳທີ່ວ່າເພິ່ນຕັດອອກມາແລ້ວ ແລ້ວເຮົາເອົາມາສຶກສາແລ້ວ ປະຕິບັດຕາມແລ້ວ ຈະເຂົ້າເຖິງຄວາມດັບທຸກໄດ້. ພະພຸດທະເຈົ້າເຄີຍບອກວ່າ ເພິ່ນນີ້ນະເປັນຜູ້ທີ່ເຮົາຕ້ອງຟັງຕາມຄຳສອນຂອງພະພຸດທະເຈົ້າເທົ່ານັ້ນ. ແລ້ວເພິ່ນເຄີຍບອກວ່າພະພຸດທະເຈົ້ານີ້ແຫຼະເປັນຜູ້ທີ່ຕັດສະຮູ້ຊອບໄດ້ໂດຍພະອົງເອງນະ. ເຮົາກໍຮູ້ກັນມາຕະຫຼອດ ເປັນຜູ້ໄກຈາກກິເລດ ເປັນຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ ເປັນຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ ເປັນຜູ້ໄປແລ້ວໂດຍດີ ເປັນຜູ້ຮູ້ໂລກຢ່າງແຈ່ມແຈ້ງ ເປັນຜູ້ສາມາດຝຶກ ຄົນທີ່ຝຶກຢ່າງບໍ່ມີໃຜຍິ່ງກວ່າ, ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ຮູ້ ຜູ້ຕື່ນ ຜູ້ເບີກບານດ້ວຍທຳ, ເປັນຜູ້ມີຄວາມຈະເລີນ ຈຳແນກຄຳສັ່ງສອນສັດ. ຕະຖາຄົດນັ້ນທຳໃຫ້ແຈ້ງເຊິ່ງໂລກນີ້ ກັບທັງເທວະດາ, ມານ, ພົມ, ໝູ່ສັດ ພ້ອມທັງຫຼາຍ, ເທວະດາພ້ອມດ້ວຍມະນຸດ ດ້ວຍປັນຍາອັນຍິ່ງເອງແລ້ວ ສອນຜູ້ອື່ນໃຫ້ຮູ້ແຈ້ງຕາມ. ຕະຖາຄົດສະແດງທຳໄພເລາະ ຫຼືວ່າມີຄວາມຖືກຕ້ອງໝົດໃນເບື້ອງຕົ້ນ, ໃນທ່າມກາງ ແລະ ໃນທີ່ສຸດ. ຊົງປະກາດພົມມະຈັນ ຄືແບບແຫ່ງການປະຕິບັດອັນປະເສີດ, ບໍລິສຸດ, ບໍລິບູນ, ສິ້ນເຊີງ, ພ້ອມທັງອັດຖະ ແລະ ພະຍັນຊະນະ ດັ່ງນີ້. ອັນນີ້ເຮົາມາເວົ້າເຖິງວ່າ ພະພຸດທະເຈົ້າເຮົານີ້ນະ ເກັ່ງ, ເຮົາຕ້ອງສັນລະເສີນອົງພະພຸດທະເຈົ້າຂອງເຮົາ, ເພາະເພິ່ນເປັນຜູ້ຕັດເອງວ່າ ເພິ່ນເປັນຜູ້ຕັດເອງວ່າ ພະພຸດທະເຈົ້ານີ້ຕັ້ງແຕ່ມື້ຕັດສະຮູ້ຈົນມື້ປະລິນິບພານ, ຄຳເວົ້າ ຫຼືວ່າຄຳສອນຂອງພະພຸດທະເຈົ້ານີ້ ບໍ່ມີຄຳຜິດພາດແມ້ແຕ່ຄຳດຽວ. ອັນນີ້ເປັນຄຸນສົມບັດຂອງພະພຸດທະເຈົ້າຂໍ້ໜຶ່ງ. ຂໍ້ທີສອງ, ຄຳເວົ້າຂອງເພິ່ນນັ້ນຕັດສອນແລ້ວ ຕັ້ງສະເພາະມື້ທີ່ຕັດສະຮູ້ຈົນມື້ປະລິນິບພານ, ເພິ່ນເວົ້າແລ້ວ ເພິ່ນຕັດແລ້ວ, ຄຳສອນຂອງເພິ່ນເປັນອາກາລິໂກເນາະ, ຖືກຕ້ອງຕົງຈິງ ໂດຍບໍ່ຈຳກັດການເວລາ. ອັນທີສາມ, ເພິ່ນຕັດແລ້ວເນາະ, ຄຳສອນຂອງເພິ່ນຕັ້ງແຕ່ມື້ທີ່ເພິ່ນຕັດສະຮູ້ຈົນມື້ປະລິນິບພານ ບໍ່ມີທຳຂໍ້ໃດທີ່ຂັດແຍ່ງກັນເນາະ, ຂັດແຍ່ງກັນເປັນປະການອື່ນແມ່ນບໍ່ມີ, ເຂົ້າກັນ ສອດຄ່ອງກັນໄດ້ໝົດ. ນີ້ຄືຄຸນສົມບັດຂອງພະພຸດທະເຈົ້າທີ່ເພິ່ນຕັດໄວ້ດ້ວຍໂຕຂອງເພິ່ນເອງ. ຄຸນສົມບັດຂໍ້ນີ້ບໍ່ມີຢູ່ໃນສາວົກຄົນໃດໆທັງໝົດເນາະ. ເພາະສະນັ້ນແລ້ວ ຜູ້ອື່ນເນາະ ແມ້ແຕ່ວ່າເປັນຮອດອະລະຫັນ ເປັນລະດັບໃດກໍຢ່າ ກໍແປວ່າມີຄວາມຜິດພາດໄດ້ໝົດ. ເພາະສະນັ້ນເພິ່ນໃຫ້ຊີ້ ເວລາເພິ່ນຊິສອນເນາະ ເພິ່ນຊິບອກວ່າເຮົາຈະສຶກສາ ເຮົາຕ້ອງສຶກສາໃຫ້ຕົງຕາມຄຳສອນຂອງພະພຸດທະເຈົ້າ ເຮົາເຖິງຈະບໍ່ຜິດພາດ ແລ້ວກໍບໍ່ຫຼົງທາງໄດ້ເນາະ. ແລ້ວຜູ້ອື່ນທີ່ເອົາມາສອນ ເອົາມາສັ່ງ ເອົາມາສອນ ເຮົາຕ້ອງສຶກສາແລ້ວກໍປະຕິບັດ ແລ້ວກໍເອົາມາເຜີຍແຜ່ຕາມຄຳສັ່ງສອນທີ່ເພິ່ນຕັດໄວ້ແລ້ວຫັ້ນ ມັນກໍບໍ່ຜິດພາດຄືກັນ. ເພາະສະນັ້ນລະ ນອກຈາກນັ້ນມາເນາະ ຜູ້ທີ່ຕ່ຳກວ່າພະພຸດທະເຈົ້າລົງມານັ້ນຄືຜູ້ເດີນຕາມເທົ່ານັ້ນ ເອີ້ນວ່າມັກຄານຸຄາ ເປັນຜູ້ສຶກສາ ແລະ ປະຕິບັດຕາມ ແລ້ວເອົາມາເຜີຍແຜ່ຕາມຄຳສອນເພິ່ນນັ້ນ. ອັນນີ້ຄືອາຍຸຂອງພຸດທະສາສະໜາຄືກັນ ແລ້ວກໍຈະເຮັດໃຫ້ຄົນບໍ່ຫຼົງທາງ ເຮັດໃຫ້ຄຳສອນຂອງພະພຸດທະເຈົ້າຈະຍືນຍົງຢູ່ໃນໂລກນີ້ຕະຫຼອດໄປ ໃຫ້ຄົນລຸ້ນຫຼັງທີ່ວ່າໄດ້ມາພົບ ໄດ້ມາພໍ້ ໄດ້ສຶກສາ ແລ້ວກໍປະຕິບັດຕາມ ແລ້ວຈະເຂົ້າເຖິງທຳໄດ້. ຄືວ່າການເວົ້າເລື່ອງການເຂົ້າເຖິງທຳ ກໍແປວ່າຕ້ອງສຶກສາຕາມຄຳສອນພະພຸດທະເຈົ້າເທົ່ານັ້ນ. ອັນນີ້ພວກເຮົາກໍເນັ້ນກັນເລື້ອຍໆເນາະ. ຄັນວ່າຜູ້ໃດທີ່ເຮົາເອົາມາສຶກສາແລ້ວ ຄຳສຶກສານັ້ນ ບັງເອີນເຮົາເຂົ້າໃຈຜິດຫຼືບໍ່ແມ່ນ ເຮົາກໍ ຄຳວ່າເຂົ້າໃຈຜິດຫຼືບໍ່ແມ່ນຄຳສອນ ກໍຖືວ່າເຮົາຫຼົງທາງໄປລະ. ນັ້ນ ສິ່ງທີ່ຖືກຕ້ອງຄືກັບຄືນມາສູ່ຄຳສອນຂອງພະພຸດທະເຈົ້າເທົ່ານັ້ນ. ອັນນີ້ຂ້ານ້ອຍພໍເຂົ້າໃຈຈັ່ງຊີ້ເນາະ ແລ້ວກໍຂໍໃຫ້ແມ່ປານີເພິ່ນເພີ່ມເຕີມເນາະ. ເມື່ອກີ້ເຮົາ ຫົວຂໍ້ທີ່ເວົ້າເຖິງ ຕ້ອງຮູ້ແຈ້ງໃນຄວາມທຸກເນາະ ຕ້ອງກຳນົດຮູ້. ຖ້າເຮົາບໍ່ຮູ້ທຸກ ເຮົາກໍຈະຫຼົງຢູ່ວ່າ ສິ່ງທີ່ເຮົາກຳລັງເພີດເພີນຢູ່ນີ້ ມັນເປັນສິ່ງທີ່ໜ້າພໍໃຈ ໜ້າຍິນດີ, ແຕ່ເຮົາບໍ່ຮູ້ວ່າສິ່ງນັ້ນແຫຼະເນາະ ທີ່ວ່າມັນຈະພາໃຫ້ເຮົາໄປຮອດຄວາມຮູ້ສຶກທີ່ມັນເກີດໃນໃຈ, ມັນຈະເປັນຄວາມທີ່ເຮົາບໍ່ປາດຖະໜາ, ສິ່ງນັ້ນກໍຄືວ່າຄວາມທຸກ. ນັ້ນ ໃນອະລິຍະສັດສີ່ ຂໍ້ທີ 2 ເນາະ ເວົ້າເຖິງເຫດທີ່ເຮັດໃຫ້ທຸກຫັ້ນນະ. ຕົວນີ້ຂ້ານ້ອຍກໍຄິດວ່າເປັນຂໍ້ໜຶ່ງທີ່ສຳຄັນທີ່ເຮົາກໍຕ້ອງຮູ້ຄືກັນ ວ່າເຫດມັນມາຈາກໃສ. ຄວາມທຸກຂອງເຮົາ ບໍ່ວ່າໃນອະດີດ ບໍ່ວ່າໃນປັດຈຸບັນເນາະ ຫຼືວ່າໃນອະນາຄົດກໍຄືກັນ. ພະພຸດທະເຈົ້າເພິ່ນໄດ້ຕັດໄວ້ຢູ່ໃນອະລິຍະສັດສີ່ ຂໍ້ທີ 2 ຄືເຫດທີ່ພາໃຫ້ເຮົາເກີດຄວາມທຸກນີ້ເນາະ. ໂດຍພະສູດເພິ່ນໄດ້ບັນທຶກໄວ້ວ່າຈັ່ງຊີ້. ດູກ່ອນພິກຂຸທັງຫຼາຍ, ກໍອະລິຍະສັດຄືເຫດໃຫ້ເກີດທຸກນີ້ມີຢູ່. ນີ້ຄືຕັນຫາ ອັນເປັນເຄື່ອງທຳໃຫ້ມີການເກີດຂຶ້ນອີກ, ອັນປະກອບຢູ່ດ້ວຍຄວາມກຳໜັດ, ດ້ວຍອຳນາດຄວາມເພີດເພີນ, ເປັນເຄື່ອງໃຫ້ເພີດເພີນຢ່າງຍິ່ງໃນອາລົມນັ້ນໆ, ໄດ້ແກ່ຕັນຫາເຫຼົ່ານີ້ຄື ຕັນຫາໃນກາມ, ຕັນຫາໃນຄວາມມີຄວາມເປັນ ແລະ ຕັນຫາໃນຄວາມບໍ່ມີບໍ່ເປັນ. ໂຕນີ້ກະເປັນພະສູດທີ່ບໍ່ຍາວ, ແຕ່ວ່າຄວາມໝາຍມັນ ໂຕນີ້ມັນເປັນຄວາມໝາຍທີ່ສຳຄັນ ທີ່ວ່າ ຖ້າເຮົາຮູ້ຈັກວ່າ ເຂົ້າໃຈວ່າເຫດທີ່ພາໃຫ້ເຮົາທຸກນັ້ນແມ່ນອັນນີ້ ອັນນີ້ ອັນນີ້, ກໍແນ່ນອນວ່າໃນຫັ້ນມັນກໍເປັນທາງເລີຍທີ່ວ່າເຮົາຈະເຫັນເຫດມັນແລ້ວ ເຮົາກໍຈະຮູ້ຈັກວິທີໃນການຊອກຫາຫົນທາງທີ່ເຮົາຈະຫຼີກຈາກເຫດນັ້ນ ເພື່ອເຮັດໃຫ້ທຸກຂອງເຮົາຈະບໍ່ເກີດຂຶ້ນອີກຫັ້ນນະ. ໂຕນີ້ເດ້ ມັນເປັນຈັ່ງໃດເນາະ ກ່ຽວກັບເວົ້າເລື່ອງຕັນຫາສາມນີ້ນະ ເຊິ່ງເປັນເຫດໃຫ້ເກີດທຸກນີ້ນະ ຖືວ່າເຮົາຄວນຈະທຳຄວາມເຂົ້າໃຈໃຫ້ເລິກເຊິ່ງ. ແຕ່ວ່າສຳລັບມື້ນີ້ຫັ້ນ ເວລາເຮົາກໍມີຈຳກັດ ມັນອາດຈະບໍ່ລະອຽດໄດ້. ຂໍ້ແນວນີ້ເນາະ ຜູ້ໃດຢູ່ໃກ້ຄູບາອາຈານໃດທີ່ເພິ່ນປະຕິບັດດີ ປະຕິບັດຊອບ ກໍສາມາດເຂົ້າໄປໄຫວ້ຖາມເພິ່ນກໍໄດ້ເນາະ ໃຫ້ເພິ່ນເວົ້າລາຍລະອຽດ ຫຼືວ່າຊອກຫາສື່ຕ່າງໆ ເປັນຕົ້ນວ່າໜັງສືບໍ ແຜ່ນອະທິບາຍທຳບໍ ເວົ້າເລື່ອງກ່ຽວກັບອະລິຍະສັດສີ່ນີ້ ມາຟັງເນາະ ມາຟັງ ຫຼືມາອ່ານ ຊຶ່ງເພິ່ນກໍໄດ້ເນັ້ນເລື່ອງວ່າສະສົມສຸດຕະ ເຮົາຕ້ອງອ່ານຫຼາຍ ຕ້ອງຟັງຫຼາຍ ຕ້ອງສົນທະນາກັນ ຕ້ອງໄຖ່ຖາມ ຕ້ອງໄຈ້ຕ້ອງແຈງກັນວ່າຂໍ້ນີ້ເປັນຈັ່ງໃດ ຂໍ້ນີ້ເປັນຈັ່ງໃດນະ ເຮົາມັນຊິມີຄວາມເຂົ້າໃຈ ມີຄວາມຈະເລີນໃນທຳຕໍ່ໆຂຶ້ນໄປ. ໂຕນີ້ເດ ອະນຸສາຂະຫຍາຍຄວາມຕື່ມບໍ່ ເລື່ອງກ່ຽວກັບຕັນຫາສາມນີ້? ໂດຍ ຈິງໆກໍຄືແມ່ເພິ່ນເວົ້າເນາະ ຄັນວ່າ ອັນນ່າ ເພື່ອໃຫ້ຄວາມລະອຽດ ກໍຄືວ່າເຂົ້າຫາຄູບາອາຈານ ຜູ້ທີ່ເພິ່ນຮູ້ເພິ່ນເຂົ້າໃຈ ແລ້ວກໍເພິ່ນທີ່ສາມາດທີ່ຈະຕອບບັນຫາໃຫ້ເຮົາໄດ້ຫັ້ນນະ ກ່ຽວກັບໂຕທີ່ເຮົາຍັງບໍ່ເຂົ້າໃຈເລິກເຊິ່ງນະ. ແຕ່ວ່າຈັ່ງໃດກໍຢ່ານະ ເຮົາກໍຕ້ອງກ້າວໄປບ່ອນວ່າ ພະພຸດທະເຈົ້ານັ້ນເພິ່ນວາງທຳມະວິໄນໄວ້ຈັ່ງໃດເນາະ. ເພາະວ່າກ່ອນເພິ່ນທີ່ປະລິນິບພານເນາະ ເພິ່ນກໍເວົ້າໄວ້ແລ້ວຢູ່ວ່າ ມີພະອານົນຖາມໄວ້ກ່ອນເດ້ວ່າ ພະອານົນຖາມວ່າ ທ່ານພະພຸດທະເຈົ້າເພິ່ນປະລິນິບພານໄປແລ້ວນີ້ ຈະແຕ່ງຕັ້ງໃຜເປັນຜູ້ແທນຂອງພະອົງຫັ້ນນະ. ເພິ່ນວ່າບໍ່ມີໃຜແລ້ວ ບໍ່ມີໃຜທີ່ຈະເໝາະ ຫຼືວ່າບໍ່ມີໃຜທີ່ຈະສາມາດທີ່ຈະແທນເພິ່ນໄດ້. ເພິ່ນເຄີຍບອກວ່າ ພະອານົນ ທຳກໍດີ ວິໄນກໍດີ ທີ່ເຮົາສະແດງແລ້ວ ບັນຍັດແລ້ວແກ່ພວກເຈົ້າທັງຫຼາຍ ທຳມະວິໄນນັ້ນແຫຼະ ຈະເປັນສາສະດາຂອງພວກເຈົ້າທັງຫຼາຍ ໂດຍການລົງໄປແຫ່ງເຮົາ. ເພາະສະນັ້ນລະ ກ້າວເຂົ້າມາເບິ່ງວ່າ ການທີ່ຈະແກ້ໄຂເລື່ອງຄວາມທຸກ ຄວາມໂສກ ຄວາມຮ້ອງໄຫ້ລຳພັນ ຄວາມບໍ່ສະບາຍກາຍ ບໍ່ສະບາຍໃຈຕ່າງໆນີ້ ຈະແກ້ໄດ້ກໍຕ້ອງເປັນຄຳສອນຂອງພະພຸດທະເຈົ້າເທົ່ານັ້ນ. ເພາະວ່າ ຄືບົດສວດມົນທີ່ເຮົາເຄີຍໄດ້ສູດກັນຫັ້ນແຫຼະ ກ່ຽວກັບພະທຳ ສະວາກຂາໂຕ ພະຄະວະຕາ ພະຄະວະຕາ ທຳໂມ ເນາະ. ພະທຳເປັນສິ່ງທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ, ເປັນສິ່ງທີ່ຜູ້ສຶກສາ ແລະ ປະຕິບັດເພິ່ງເຫັນໄດ້ດ້ວຍຕົວເອງ, ເປັນສິ່ງທີ່ປະຕິບັດໄດ້ ແລະ ໃຫ້ຜົນໄດ້ບໍ່ຈຳກັດການ, ເປັນສິ່ງທີ່ຄວນກ່າວກັບຜູ້ອື່ນວ່າ ທ່ານຈົ່ງມາເບິ່ງເອງເຖີດ, ເປັນສິ່ງທີ່ຄວນນ້ອມເຂົ້າມາໃສ່ຕົນ, ເປັນສິ່ງທີ່ຜູ້ຮູ້ກໍຮູ້ໄດ້ສະເພາະຕົນ ດັ່ງນີ້. ອັນນີ້ແຫຼະຄຳສອນຂອງພະເຈົ້າ, ເຮົາຕ້ອງເຂົ້າມາໂດຍພິສູດນະ, ມາເຂົ້າມາຮຽນຮູ້, ເຂົ້າມາປະຕິບັດດ້ວຍຕົວເອງ, ແລ້ວເຮົາຈະເປັນພະຍານນະ, ເປັນສັກຂີປຸດໂຕ, ເປັນພະຍານໃຫ້ກັບແກ່ຕົນເອງ ດ້ວຍຕົວເອງໄດ້. ເຮົາເຂົ້າມາສຶກສາແລ້ວ, ເຮົາຮຽນຮູ້ແລ້ວ, ແລ້ວກໍປະຕິບັດແລ້ວ, ເຮົາຈະກ່າວໄດ້ວ່າ ໂອ້ ສຶກສາຄຳທີ່ເພິ່ນສອນເປັນດັ່ງນີ້ ຖືກກັນ, ປະຕິບັດແລ້ວກໍຖືກ, ອອກມາ ຜົນອອກຂອງການປະຕິບັດແລ້ວຖືກກັນ, ຕ້ອງເປັນຖືກຕົງກັນ, ບໍ່ກ່ຽວກັບການເວລາ. ຄຳສອນຂອງເພິ່ນຕັດຂຶ້ນມາແລ້ວເປັນອາກາລິໂກ, ບໍ່ແມ່ນວ່າຮອດມື້ໜຶ່ງແລ້ວ ຫຼາຍຄົນນະທີ່ອາດຈະເຂົ້າໃຈຜິດເນາະ, ໂອ້ ສະໄໝນີ້ແຫຼະ, ສະໄໝຍຸກ ດິຈິຕອນລະ ສະໄໝໃໝ່ລະ ຍຸກມືຖື ສື່ສານໄຮ້ພົມແດນ ແມ່ນຫຍັງລະ ສິ່ງທີ່ນັ້ນໃຊ້ບໍ່ໄດ້ລະ ເປັນໄປບໍ່ໄດ້ລະ. ໂອ້ ອັນຂໍ້ນີ້ລະວັງ ຢ່າສູ່ໄປວ່າຄຳສອນນັ້ນໃຊ້ບໍ່ໄດ້. ຖ້າເຮົາຈະເວົ້າເນາະ ເຮົາກໍບອກວ່າ ໂອ້ ດຽວນີ້ມັນປ່ຽນຈັ່ງຊີ້ລະ ເຮົາຄົນ ໂຕເຮົາເອງນີ້ນະ ເຮັດໄດ້ຍາກເນາະ ເຮັດບໍ່ໄດ້ເນາະ ເຮົານີ້ເຮັດບໍ່ໄດ້ເນາະ ແຕ່ເຮົາຈະພະຍາຍາມເຮັດ. ສິ່ງທີ່ຖືກຕ້ອງກໍຄືຄຳເວົ້າຄຳສອນພະພຸດທະເຈົ້າຫັ້ນນະ ບໍ່ແມ່ນຄຳສອນພະພຸດທະເຈົ້າລ້າສະໄໝແລ້ວ. ຖ້າຜູ້ໃດເວົ້າແບບຊັ້ນນະ ຕ້ອງລະວັງໜ້ອຍໜຶ່ງ ເພາະວ່າພະພຸດທະເຈົ້າໄດ້ຕັດໄວ້ເອງວ່າ ຄຳສອນຂອງເພິ່ນເປັນອາກາລິໂກ. ຄິດວ່າເຮົາຄວນຈະນຳໃຊ້ເຕັກໂນໂລຢີອັນທັນສະໄໝນີ້ແຫຼະ ເພື່ອເຂົ້າມານຳໃຊ້ໃນການສຶກສາພະທຳ ແລະກະເຜີຍແຜ່ພະທຳ. ໂດຍ ໃນຄືປັດຈຸບັນນີ້ເຮົາກໍເຫັນເດ້ ຄືດຽວນີ້ນີ້ແຫຼະ ນັ່ງເວົ້າຢູ່ນີ້ກໍແມ່ນອັນນະ ສິ່ງທີ່ທັນສະໄໝຂຶ້ນມາລະດັບໜຶ່ງ. ທາງຜູ້ນຳເພິ່ນ ທາງຄູບາອາຈານເພິ່ນກໍໄດ້ນຳໃຊ້ການເຜີຍແຜ່ທາງວິທະຍຸນີ້ ເປັນການເຜີຍແຜ່ທຳມະ ອັນນີ້ກໍ ອີກແບບໜຶ່ງ. ໂດຍ ໂດຍ ນອກຈາກນີ້ອັນອື່ນກໍແຮ່ງໄວກວ່ານີ້ກໍແຮ່ງມີເນາະ ເປັນຕົ້ນວ່າຄອມພິວເຕີບໍ ອິນເຕີເນັດບໍ ຕ່າງໆ ຖ້າເຮົາສາມາດນຳໃຊ້ເປັນ ມັນກໍເປັນປະໂຫຍດໃຫ້ແກ່ພະທຳຄືກັນ ໃຫ້ແກ່ເຮົາຄືກັນ. ໂດຍ ແລະ ອັນເວົ້າເມື່ອກີ້ເນາະ ເວົ້າເລື່ອງເຫດໃຫ້ເກີດທຸກຫັ້ນນະ. ໂດຍ ແມ່ນມາຄິດຮອດອັນບົດສູດບົດໜຶ່ງທີ່ສຳຄັນເນາະ ທີ່ວ່າເວລາສະໄໝພະພຸດທະເຈົ້າຍັງອົງຢູ່ ເພິ່ນກໍມັກເພິມພຳກ່ຽວກັບພະສູດບົດນີ້ເນາະ. ໂດຍ ແລ້ວມາເບິ່ງແລ້ວມັນຢູ່ໃນອະລິຍະສັດສີ່ຂໍ້ທີ 2 ທີ່ວ່າເຫດໃຫ້ເກີດທຸກຫັ້ນນະ. ໂດຍ ທີນີ້ຢາກອ່ານໜ້ອຍໜຶ່ງດີບໍ່ເນາະ? ໂດຍ ໂດຍ ດີ ຂ້ານ້ອຍຈະອ່ານເປັນໃນຄຳແປທີ່ເປັນພາສາລາວເນາະ ວ່າເວລາສັ້ນແດ່ ແລ້ວກະເພື່ອຄວາມເຂົ້າໃຈງ່າຍ. ປະຕິດຈະສະມຸບບາດ ເພິ່ນໄດ້ບັນຍັດໄວ້ວ່າ ພິກຂຸທັງຫຼາຍ, ອະລິຍະສັດສາວົກໃນທຳມະວິໄນນີ້ ຍ່ອມກະທຳໄວ້ໃນໃຈໂດຍແຍບຄາຍເປັນຢ່າງດີ ຊຶ່ງປະຕິດຈະສະມຸບບາດນີ້ນັ້ນແລ ດັ່ງນີ້ວ່າ ເມື່ອສິ່ງນີ້ມີ ສິ່ງນີ້ຍ່ອມມີ, ເພາະຄວາມເກີດຂຶ້ນແຫ່ງສິ່ງນີ້ ສິ່ງນີ້ຈຶ່ງເກີດຂຶ້ນ. ເມື່ອສິ່ງນີ້ບໍ່ມີ ສິ່ງນີ້ຍ່ອມບໍ່ມີ, ເພາະຄວາມດັບໄປແຫ່ງສິ່ງນີ້ ສິ່ງນີ້ຈຶ່ງດັບໄປ. ໄດ້ແກ່ສິ່ງເຫຼົ່ານີ້ຄື ເພາະມີອະວິຊຊາເປັນປັດໄຈ ຈຶ່ງມີສັງຂານທັງຫຼາຍ, ເພາະມີສັງຂານເປັນປັດໄຈ ຈຶ່ງມີວິນຍານ, ເພາະມີວິນຍານເປັນປັດໄຈ ຈຶ່ງມີນາມຮູບ, ເພາະມີນາມຮູບເປັນປັດໄຈ ຈຶ່ງມີສະລາຍະຕະນະ, ເພາະມີສະລາຍະຕະນະເປັນປັດໄຈ ຈຶ່ງມີຜັດສະ, ເພາະມີຜັດສະເປັນປັດໄຈ ຈຶ່ງມີເວທະນາ, ເພາະມີເວທະນາເປັນປັດໄຈ ຈຶ່ງມີຕັນຫາ, ເພາະມີຕັນຫາເປັນປັດໄຈ ຈຶ່ງມີອຸປາທານ, ເພາະມີອຸປາທານເປັນປັດໄຈ ຈຶ່ງມີພົບ, ເພາະມີພົບເປັນປັດໄຈ ຈຶ່ງມີຊາດ, ເພາະມີຊາດເປັນປັດໄຈ ຊະລາ ມະລະນະ ໂສກະ ປະລິເທວະ ທຸກຂະ ໂທມະນັດ ອຸປາຍາສະທັງຫຼາຍ ຈຶ່ງເກີດຂຶ້ນຄົບຖ້ວນ. ຄວາມເກີດຂຶ້ນພ້ອມແຫ່ງກອງທຸກທັງສິ້ນນີ້ ຍ່ອມມີດ້ວຍອາການຢ່າງນີ້ນະ. ຕົວນີ້ເພິ່ນໄດ້ອະທິບາຍລະອຽດກ່ຽວກັບຈິດຂອງເຮົາເນາະ ທີ່ວ່າມັນເນື່ອງຈາກເຮົາບໍ່ມີວິຊາ, ເນື່ອງຈາກວ່າຈິດຂອງເຮົາຍັງເປັນອະວິຊາຢູ່ ມັນກະຈະໄຫຼໄປຕາມນີ້ເນາະ, ສຸດທ້າຍກະເກີດທຸກເນາະ, ເກີດໄປຮອດຄວາມເປັນຊາດ ເປັນຊະລາມະລະນະ ຢູ່ໃນວັດຕະຄືເກົ່າເນາະ. ອອກກໍໝຸນໄປໝຸນມາແນວນີ້. ແຕ່ຢູ່ໃນນີ້ມັນກໍມີຫຼາຍສັບທີ່ວ່າ ຖ້າວ່າເຮົາບໍ່ທັນໄດ້ສຶກສາ ກໍມີບາງບ່ອນອາດຈະເຂົ້າໃຈໄດ້ຍາກ, ແຕ່ວ່າຂໍໃຫ້ມີສັດທາເນາະ, ຂໍໃຫ້ມີສັດທາວ່າອັນນີ້ແມ່ນຄຳສອນຂອງພະພຸດທະເຈົ້າ. ຖ້າເຮົາສຶກສາຮູ້ແລ້ວ, ເຮົາປະຕິບັດຕາມແລ້ວ, ເຮົາຈະສາມາດແກ້ໄຂບັນຫາທີ່ເປັນຄວາມທຸກຂອງເຮົາ, ເຊິ່ງຢູ່ໃນໃຈຂອງເຮົາທຸກໆຄົນໃນທຸກມື້ນີ້, ໂດຍສະເພາະຜູ້ເປັນແມ່. ມີຫຼາຍໆອັນເນາະ ໃນຄອບຄົວ, ໃນສັງຄົມກໍຕາມ, ໃນຕົວເອງກໍຕາມເນາະ, ຈະມີຄວາມຢ້ານ, ຈະມີຄວາມບໍ່ເຂົ້າໃຈ, ຊຶ່ງມັນຈະພາໃຫ້ໄປຮອດຄວາມທຸກຫັ້ນແຫຼະ. ອັນນີ້ຂ້ານ້ອຍກໍຢາກສະເໜີວ່າ ຂໍໃຫ້ສ້າງສັດທາໃຫ້ແກ່ກ້າຂຶ້ນ ເພື່ອຈະຕັດສິນໃຈເຂົ້າມາຊອກຮູ້ຮ່ຳຮຽນເນາະ, ບໍ່ເປັນສິ່ງທີ່ເຮົາໄກໂຕເຮົາ. ຖ້າເຮົາເຂົ້າມາມໍ່, ເຮົາມາສຶກສາ, ເຮົາມາຮ່ຳຮຽນ, ເຮົາມານຳມາປະຕິບັດເນາະ, ຊອກຫາຄວາມເຂົ້າໃຈແລ້ວປະຕິບັດ, ມັນເປັນສິ່ງທີ່ເປັນປາຕິຫານໃນຄຳສອນຂອງພະພຸດທະເຈົ້າ. ມັນສາມາດເຮັດໃຫ້ເຮົາປ່ຽນແປງໄດ້ ຈາກທຸກໄປຫາບ່ອນທຸກນ້ອຍລົງ, ນ້ອຍລົງໄດ້. ນະ. ສຸດທ້າຍເພິ່ນກໍບອກວ່າ ເຮົາສາມາດຈະດັບທຸກໄດ້ເລີຍນະ. ໂດຍ ມາເບິ່ງແລ້ວກັນວ່າ ຫຼາຍຄົນກໍວ່າ ເອົ້າ ໄປຮຽນເຮັດຫຍັງ ໄປປະຕິບັດເຮັດຫຍັງ ຫຼືວ່າມາສຶກສາເຮັດຫຍັງພຸດທະສາສະໜານີ້ ຫຼືວ່າຄຳສອນຂອງພະພຸດທະເຈົ້ານີ້ນະ ກໍແມ່ນສິ່ງທີ່ເຮົາທີ່ສາມາດທີ່ຈະພົ້ນຈາກຄວາມທຸກນີ້ແຫຼະ ໂຕຫຼັກເລີຍນະ. ເພາະຊຸມື້ນີ້ບັນຫາກໍຄືວ່າເຮົາມີຄວາມທຸກໃນໃຈໝົດທຸກຄົນ ຄືຊິບໍ່ມີໃຜດອກປະຕິເສດວ່າ ຂ້ອຍບໍ່ມີທຸກ ແມ້ແຕ່ມີເງິນມີຄຳ ມີທຸກສິ່ງທຸກຢ່າງ ສຸດທ້າຍກໍທຸກຄືເກົ່າ. ເພາະວ່າສິ່ງທີ່ເຮົາມີ ສິ່ງທີ່ເຮົາຢາກໄດ້ ສິ່ງທີ່ເຮົາຕ້ອງການ ສິ່ງທີ່ເຮົາພໍໃຈຢູ່ຫັ້ນ ມັນເປັນອະນິດຈັງ ມັນບໍ່ໄດ້ຢູ່ນຳເຮົາຕະຫຼອດ. ຮອດມື້ໜຶ່ງມັນຈະພັດພາກຈາກເຮົາໄປ ຮອດມື້ໜຶ່ງມັນຈະຫາຍຈາກສິ່ງທີ່ເຮົາຮັກໄປເນາະ. ເຮົາມັກຈັ່ງຊີ້ ແຕ່ມື້ໜຶ່ງມັນກໍປ່ຽນໄປ. ເຮົາຢາກໃຫ້ມັນເປັນຈັ່ງຊີ້ ແຕ່ມື້ໜຶ່ງມັນກໍປ່ຽນໄປ. ບໍ່ມີອັນໃດທີ່ຈະໝັ້ນຄົງຢູ່ໃນໂລກນີ້ໄດ້ເນາະ. ເພິ່ນເອີ້ນວ່າອະນິດຈັງນະ. ກ້າວເຂົ້າໄປອະນິດຈັງ ມັນກໍຄ່ອຍເປັນທຸກຂັງ. ກໍຍ້ອນມີອະນິດຈັງ ຍ້ອນມີການປ່ຽນແປງ ແລ້ວກໍມີການແຕກດັບ ມີການສະຫຼາຍໄປເນາະ ສະຫຼາຍໄປ ຫຼືວ່າຫ່າງເຫີນຈາກເຮົາໄປ ຫຼືວ່າຕີຈາກເຮົາໄປເນາະ. ອັນນີ້ກໍເປັນວ່າ ຖ້າມີມື້ໃດເກີດສິ່ງນີ້ຂຶ້ນ ຖ້າເຮົາບໍ່ເຂົ້າໃຈເຖິງກ່ຽວກັບທຳມະຊາດ ສິ່ງຕ່າງໆເຫຼົ່ານີ້ນີ້ ເຮົາຈະທຸກນຳສິ່ງນີ້ ເຮົາຈະທຸກ ເຮົາຈະບໍ່ເຂົ້າໃຈ ແລ້ວບັດນັ້ນເຮົາກໍຈະເປັນວ່າ ເປັນອັນນັ້ນ ເປັນຫຍັງເປັນຈັ່ງຊີ້ ເປັນຫຍັງເປັນຈັ່ງຊີ້ ແລ້ວກໍໂທດຜູ້ນັ້ນໂທດຜູ້ນີ້ ໂທດຮອດຜູ້ນັ້ນ ຮອດທ້ອງເທວະດາ ຮອດແມ່ນຫຍັງແມ່ນຫຍັງໄປ. ອັນນີ້ແປວ່າເຮົາບໍ່ເຂົ້າໃຈ. ສຸດທ້າຍກໍຄືເຮົາຕ້ອງກັບຄືນມາເບິ່ງຕົວເອງນັ້ນແຫຼະວ່າ ທຳມະຊາດແທ້ໆຢູ່ໃນຕົວເຮົານີ້ມີຫຍັງແດ່ ມີເກີດມີແນວໃດ ເປັນຫຍັງຄ່ອຍມາສຶກສາ. ເພາະການສຶກສາຕົວນີ້ນີ້ເນາະ ກໍຄືວ່າເມື່ອກີ້ນະ ທຸກນີ້ ເຮົາມາເບິ່ງວ່າຢ່າງໜຶ່ງຄືວ່າ ເປັນຫຍັງຄ່ອຍມາສຶກສາ ເປັນຫຍັງຄ່ອຍມາປະຕິບັດ ກໍເພື່ອວ່າຢາກໃຫ້ເຮົານີ້ພົ້ນຈາກພວກນີ້ນີ້ ຄືວ່າພົ້ນຈາກຫຍັງ ສິ່ງທີ່ທຸກນີ້ ກໍຄືວ່າພວກທີ່ເຮົາບໍ່ມັກຫຼາຍນີ້ແຫຼະ ຄືຫຼາຍໆຢ່າງ ກໍຄືວ່າມາເບິ່ງເລື່ອງອະບາຍເນາະ ການໄປສູ່ອະບາຍນີ້ ເປັນຫຍັງຄ່ອຍໄປສູ່ອະບາຍ ກໍຍ້ອນມີອະວິຊາທັງຫຼາຍນີ້ແຫຼະ ເຮົາຄ່ອຍບໍ່ສາມາດທີ່ຈະອອກຈາກວັດຕະສົງສານນີ້ໄດ້ ວົນວຽນຕາຍເກີດຢູ່ນີ້ ແລ້ວກໍທຸກຢູ່ນີ້ເນາະ ເພາະວ່າເກີດຢູ່ໃນພົບໃດ ອັນນັ້ນ ພົບໃດ ຫຼືວ່າອັນນັ້ນ ຢູ່ໃນບ່ອນໃດທີ່ຈະເຮົາໄປເກີດໃໝ່ກໍຢ່າ ຫຼືວ່າຢູ່ໃນສິ່ງທີ່ຕົວເອງຢູ່ກໍຢ່າ ຕາບໃດທີ່ຍັງເປັນປຸຖຸຊົນຢູ່ ວັດຕະສົງສານມັນຍັງຍືດຍາວ. ເພາະສະນັ້ນ ເຮັດແນວໃດຂ້ອຍຊິອອກຈາກພວກນີ້ໄດ້? ເຮັດແນວໃດຂ້ອຍຊິບໍ່ໄປນະລົກໄດ້ ໄປເປັນເປດ ເປັນເດຍລະສານ ຫຼືວ່າເປັນເປດ ຫຼືວ່າເປັນຢູ່ໃນນະຮົກ ເອີ້ນວ່າອະບາຍນະ ເຮັດແນວໃດເຮົາຄ່ອຍຊິບໍ່ໄປບ່ອນຫັ້ນໄດ້? ຖ້າວ່າເຮົາບໍ່ຮູ້ອະລິຍະສັດສີ່ນີ້ ແນວໃດກໍຍັງຢູ່ໃນບ່ອນນີ້ຢູ່ ກໍມີການສະຫຼັບກັນໄປ. ຖ້າເຮົາ ສົມມຸດເຮົາເກີດມາເປັນມະນຸດນີ້ ເຮົາກໍມີເຮັດກຳດີກຳຊົ່ວສະຫຼັບກັນໄປ ມີກຳດີ ກຳດຳກຳຂາວ. ຖ້າມື້ໃດຊິຮອດຍາມທີ່ວ່າເຮົາໄດ້ສະເຫວີຍທີ່ກຳດີ ຫຼືວ່າກຳຂາວ ເຮົາກໍໄດ້ໄປ ອາດຈະຢູ່ໃນຊັ້ນຂອງເທວະດາເນາະ ໄດ້ກິນໄດ້ທານ ໄດ້ມີຄວາມເມດຕາ ໄດ້ຫຼາຍໆຢ່າງກໍຢ່າ ເຊິ່ງເປັນກຸສົນທັງຫຼາຍ. ແຕ່ຖ້າສິ່ງທີ່ເຮົາກໍໄດ້ເຮັດທັງສອງຢ່າງໄປນຳ ທັງດຳ ຮອດເຮົາສະເຫວີຍສິ່ງທີ່ເຮົາເຮັດຖືກຕ້ອງແລ້ວ ເຮົາກໍມາຕົກຢູ່ທີ່ນະຮົກຄືເກົ່າ ວຽນໄປວຽນມາຢູ່ນີ້ແຫຼະ ມື້ໜຶ່ງກໍໄປຢູ່ຫັ້ນ ມື້ໜຶ່ງກໍໄປຢູ່ນີ້ ແຕ່ລະບ່ອນຫັ້ນມັນມີຄວາມຍືດຍາວ ເວລາມັນຄ່ອນຂ້າງຈະຍືດຍາວໄກ. ແລ້ວກະພະພຸດທະເຈົ້າເພິ່ນຕັດໄວ້ວ່າ ຖ້າຢູ່ໃນນະຮົກ ຫຼືວ່າຢູ່ໃນອະບາຍນີ້ ບໍ່ມີສິ່ງໃດທີ່ຈະທໍລະມານ ເຈັບປວດ ແສບເຜັດຮ້ອນຢູ່ໃນຫັ້ນຫຼາຍທີ່ສຸດ ກໍຄືຢູ່ໃນອະບາຍ ອະບາຍຍະພູມ. ເພາະເຮົາຕ້ອງຫຼີກລ່ຽງຕົວນີ້ໃຫ້ໄດ້. ເພາະການທີ່ຈະເຮົາ ແມ້ແຕ່ເຮົາ ສົມມຸດວ່າເຮົາໄປສູ່ຊັ້ນຂອງສະຫວັນ ຊັ້ນຂອງເທວະດາ ໝົດລິດໝົດຜົນບຸນຂອງເຮົາແລ້ວ ເຮົາຕ້ອງຕົກມາຢູ່ໃນອະບາຍຄືເກົ່າ ຕົກຢູ່ໃນນະຮົກຄືເກົ່າ. ອັນນີ້ມັນວົນວຽນຮັບໄປຮັບມາຢູ່ນີ້ແຫຼະ. ເພາະສະນັ້ນ ເຮັດໃດເຮົາຊິບໍ່ອອກຈາກບ່ອນຫັ້ນໄດ້ ກໍຄືຕ້ອງມາຮູ້ອະລິຍະສັດສີ່ໃຫ້ໄດ້. ການຮູ້ອະລິຍະສັດສີ່ນີ້ ຈະເຮັດໃຫ້ເຮົາເຂົ້າສູ່ອະລິຍະບຸກຄົນໄດ້ ຢ່າງຂັ້ນເລີ່ມຕົ້ນ ຫຼືວ່າຂັ້ນຕ່ຳ ຫຼືວ່າເຂົ້າກະແສຂອງອະລິຍະບຸກຄົນ ກໍຄືຄຳວ່າໂສດາບັນເນາະ. ເພາະສະນັ້ນ ໂສດາບັນນີ້ເນາະ ພວກເຮົາຕ້ອງເຂົ້າໃຈໃຫ້ໄດ້ວ່າ ຄຸນສົມບັດຂອງໂສດາບັນເປັນແນວໃດ? ວິທີການຈະເຂົ້າເຖິງສູ່ໂສດາບັນນີ້ເຮັດແນວໃດ? ແຕ່ກ່ອນເຂົາກໍຄືວ່າຊິເຂົ້າໃຈໄດ້ຍາກເນາະ. ຂ້ານ້ອຍຂໍຍົກໄນຍະໜຶ່ງໃນ 50 ກວ່າໄນຍະທີ່ພະພຸດທະເຈົ້າເພິ່ນຕັດໄວ້ວ່າ ຄຸນສົມບັດຂອງໂສດາບັນເປັນຈັ່ງໃດ? ອັນທີໜຶ່ງກໍຄືໝັ້ນຄົງເນາະ, ໝັ້ນຄົງຕໍ່ພະພຸດ ພະທຳ ພະສົງ, ໝັ້ນຄົງຕໍ່ຄຳພະພຸດທະເຈົ້າເນາະ. ພະພຸດທະເຈົ້າມີຈິງ, ພະພຸດທະເຈົ້າ ຄຳສອນພະພຸດທະເຈົ້ານີ້ ຖ້າຜູ້ໃດສຶກສາປະຕິບັດ ແລ້ວກະເອົາໄປໃຊ້ ກະເຮັດໃຫ້ ເອົາໄປປະພຶດປະຕິບັດແລ້ວ ຈະເຮັດໃຫ້ຕົວເອງສາມາດທີ່ຈະພົ້ນຈາກຄວາມທຸກໄດ້ນະ, ເຮັດໃຫ້ພະພຸດນະ ແລ້ວກະຮູ້ວ່າພະພຸດເຮົາມີຈິງ, ຮູ້ວ່າພະທຳມີຈິງ, ຮູ້ວ່າພະສົງທີ່ວ່າເອົາຄຳສອນພະພຸດທະເຈົ້າມາເຜີຍມາແຜ່ຫັ້ນ ຈະເຮັດໃຫ້ເຮົາຜູ້ທີ່ເອົາຄຳສອນຈາກພະສົງທີ່ເອົາຄຳສອນພະພຸດທະເຈົ້າມາເຜີຍແຜ່ ແລ້ວຜູ້ທີ່ເຮົາໄດ້ຍິນໄດ້ຟັງ ແລ້ວເອົາໄປປະຕິບັດ ກໍຮອດເຖິງຄືກັນ. ຫຼືແມ້ແຕ່ວ່າໜຶ່ງໃນບໍລິສັດສີ່ທີ່ສາມາດເອົາຄຳສອນພະພຸດທະເຈົ້າເຂົ້າມາເຜີຍແຜ່ ແລ້ວເຮົາເອົາໄປປະພຶດປະຕິບັດນະ, ເຊື່ອແລ້ວກໍປະພຶດປະຕິບັດ ກໍເຮັດໃຫ້ເຮົາສາມາດທີ່ຈະເຂົ້າເຖິງສູ່ອະລິຍະບຸກຄົນໄດ້ຄືກັນ. ອັນທີສອງທີ່ວ່າ ຫຼັງຈາກອັນເຊື່ອໝັ້ນຕໍ່ພະພຸດ ພະທຳ ພະສົງແລ້ວເນາະ ກໍແມ່ນວ່າພົ້ນຈາກໄພເວນຫ້າປະການ. ແມ່ນຫຍັງ? ກໍຄືສິນຫ້ານັ້ນແຫຼະ. ເຮົາຕ້ອງສິນຫ້າໃຫ້ໄດ້ເນາະ. ຖ້າວ່າເຮົາຮູ້ໄດ້ສອງຢ່າງນີ້ແລ້ວເນາະ, ສິນຫ້າບໍລິບູນ ໝັ້ນຄົງຕໍ່ພະພຸດ ພະທຳ ພະສົງ, ອັນນີ້ກໍແມ່ນໜຶ່ງໃນໄນຍະໜຶ່ງທີ່ເຂົ້າເຖິງສູ່ໂສດາບັນໄດ້ຄືກັນເນາະ. ນອກຈາກນັ້ນກໍມີຫຼາຍໆໄນຍະ. ຖ້າຜູ້ໃດທີ່ສົນໃຈ ຫຼືວ່າຜູ້ໃດທີ່ນັ້ນກໍຕ້ອງເຂົ້າໄປຮຽນຮູ້ວ່າ ຄຸນສົມບັດຂອງໂສດາບັນນີ້ມີຈັ່ງໃດແດ່ເນາະ. ແລ້ວເພາະສະນັ້ນລະ ວິທີດຽວກໍຄືວ່າ ເຮັດແນວໃດຂ້ອຍຊິຈະອອກຈາກຄວາມທຸກນີ້ໄດ້ ຫຼືວ່າເຮັດໃຫ້ວັດຕະສົງສານນີ້ນ້ອຍລົງໄດ້ ກໍຄືວ່າເຮົາຕ້ອງເຂົ້າສູ່ໂສດາບັນໃຫ້ໄດ້. ຄັນຖ້າເຂົ້າສູ່ໂສດາບັນໄດ້ປຶບນີ້ ເກີດອີກຢ່າງຫຼາຍສຸດບໍ່ເກີນເຈັດຊາດ ເພິ່ນບອກວ່າ ບໍ່ມີຄຳ ໂສດາບັນນີ້ບໍ່ໄດ້ໄປແລ້ວເຊິ່ງອະບາຍ ແປວ່າປະຕູຂອງອະບາຍກໍປິດສຳລັບຜູ້ທີ່ເປັນໂສດາບັນແລ້ວ ບໍ່ມີສິດ ບໍ່ແມ່ນໜ້າທີ່ຂອງໂສດາບັນທີ່ຈະໄປລົງສູ່ອະບາຍອີກ. ເພາະສະນັ້ນແລ້ວ ເຮົາຄ່ອຍມາຮອດບ່ອນນີ້ ກໍແປວ່າຢາກໃຫ້ເຂົ້າໃຈວ່າການປະຕິບັດທຳ ເພື່ອວ່າໃຫ້ຮູ້ອະລິຍະຍາຍະທຳ ກໍຄືທຳມະທີ່ເຮັດໃຫ້ຄົນເປັນອະລິຍະບຸກຄົນໄດ້ເນາະ. ເພາະສະນັ້ນ ເຮົາຕ້ອງຮຽນຮູ້ໃຫ້ໄດ້ ຄຸນສົມບັດຂອງໂສດາບັນມີຫຍັງແດ່ເນາະ. ຂໍໃຫ້ແມ່ເສີມໜ້ອຍໜຶ່ງເນາະ. ໃນໂອກາດນີ້ກໍ ມື້ນີ້ເຮົາກໍຊິບໍ່ສາມາດເວົ້າໄດ້ຕາມໃຈທີ່ຄິດຢາກລົມກັນໄວ້ເນາະ ແລ້ວກໍບໍ່ຮູ້ວ່າຈະມີເວລາໃນການເປີດໃຫ້ ເປີດໂອກາດໃຫ້ຖາມບໍ່. ເວລາຄືເຫຼືອແຕ່ 10 ນາທີ. ເຫຼືອ 10 ນາທີເນາະ. ຂໍອ່ານເສີມອະນຸສາເວົ້າເລື່ອງໂສດາບັນເມື່ອກີ້ເນາະ. ພໍດີເປີດເຫັນຢູ່ໃນໃນທີໜຶ່ງທີ່ເພິ່ນໄດ້ຕັດໄວ້ເນາະ ວ່າ ຄັ້ງນັ້ນພະສາລີບຸດເຂົ້າໄປເຝົ້າພະຜູ້ມີພະພາກເຖິງທີ່ປະທັບ, ຖວາຍບັງຄົມພະຜູ້ມີພະພາກເຈົ້າແລ້ວ ນັ່ງ ນະ ທີ່ຄວນສ່ວນຂ້າງໜຶ່ງ. ຄັນແລ້ວພະຜູ້ມີພະພາກເຈົ້າໄດ້ຕັດຖາມວ່າ ພະສາລີບຸດ, ສາລີບຸດ, ທີ່ຮຽກວ່າໂສດາປັດຕິຍັງຄະ, ໂສດາປັດຕິຍັງຄະ ດັ່ງນີ້, ໂສຕາປັດຕິຍັງຄະເປັນຢ່າງໃດນໍ? ຂ້າແຕ່ພະອົງຜູ້ຈະເລີນ, ໂສຕາປັດຕິຍັງຄະຄື ໜຶ່ງ ການຄົບສັດຕະບຸລຸດ, ສອງ ການຟັງທຳ, ການຟັງພະສັດທຳ, ສາມ ການທຳໄວ້ໃນໃຈໂດຍແຍບຄາຍ, ສີ່ ການປະຕິບັດທຳສົມຄວນແກ່ທຳ. ຖືກແລ້ວ, ຖືກແລ້ວ, ສາລີບຸດ, ໂສຕາປັດຕິຍັງຄະ ຄື ການຄົບສັດຕະບຸລຸດ, ການຟັງພະສັດທຳ, ການທຳໄວ້ໃນໃຈໂດຍແຍບຄາຍ, ການປະຕິບັດທຳສົມຄວນແກ່ທຳ. ອັນນີ້ເປັນຂໍ້ໜຶ່ງເນາະ. ຍັງເວລາໜ້ອຍໜຶ່ງເນາະ ແລ້ວກະເວົ້າກໍບໍ່ສຸດເນາະ. ມີຄຳຖາມບໍ່ເນາະ? ຄັນວ່າມີກໍຂໍເຊີນໂທເຂົ້າມາ 030 2 2000 821 ຂໍເຊີນ. ຖ້າບໍ່ມີເນາະ ກໍລົມກັນໄປເລື້ອຍໆ ແຕ່ອີກໜ້ອຍດຽວໜຶ່ງກໍໝົດລະ. ຊິຂໍອ່ານພະສູດທີ່ເຫັນວ່າສຳຄັນເນາະ ກ່ຽວຂ້ອງກັບທີ່ເຮົາເວົ້າຜ່ານມານະ. ພະພຸດທະເຈົ້າເພິ່ນໄດ້ຕັດວ່າ ດູກ່ອນພິກຂຸທັງຫຼາຍ, ກັນລະຍານະມິດຕະຕາເປັນຢ່າງໃດ? ພິກຂຸທັງຫຼາຍ, ກຸນລະບຸດໃນໂລກນີ້ອາໄສຢູ່ໃນບ້ານ ຫຼື ນິຄົມໃດ? ເອົາ ມີຄຳຖາມບໍ່? ຂໍໃຫ້ອັນອ່ອນວິທະຍຸລົງແດ່ເນາະ ອ່ອນສຽງແດ່ ມັນຍັງຄ່ອຍຊິຟັງໄດ້. ໂດຍ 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 ແລ້ວຂໍເຊີນເນາະ. ສະບາຍດີ. ໂດຍ ຂ້ານ້ອຍ ອັນນ່າ ຢາກໄດ້ປຶ້ມເສັ້ນທາງແຫ່ງຄວາມສຸກກັບອັນແຜ່ນຊີດີນະ ຢູ່ໃສເນາະ? ໂດຍ ໂດຍ ອັນນີ້ຂໍເນາະ ຄັນວ່າອັນຢາກໄດ້ກໍບໍ່ເປັນຫຍັງ ດຽວມີໃຫ້ຢູ່ ໂດຍສະເພາະເລື່ອງໂສດາບັນເນາະ ຕິດຕໍ່ເຂົ້າ 2401799 ກໍໄດ້ເນາະ ລາວກໍຊິແຈ້ງໃຫ້ເນາະ. ນອກຈາກນັ້ນກໍມີຮ້ານຂອງແມ່ບົວຄຳເນາະ ເຖິງວ່າຂາຍຢູ່ຮ້ານ ຢູ່ເຕ 2 ເນາະ ເພິ່ນໃສ່ຊື່ຮ້ານບົວຄຳ ຢູ່ຫັ້ນເພິ່ນຈະມີຢູ່ ຈຳໜ່າຍຊີດີ. ຮ້ານແມ່ບົວຄຳນີ້ເພິ່ນຢູ່ໃສ ຮ້ານໂຕໃດເນາະ? ຢູ່ເຕ 2 ແຖວອັນນ່າ ໃຫ້ເບີເພິ່ນກໍດີ ຕັດໃໝ່ຫັ້ນນະ. ເຕ 2 ແຖວຕັດໃໝ່ບໍ? ໂດຍ ໂດຍ ດຽວອັນນ່າ ແລ້ວລາຍການນີ້ນະ ໂທເຂົ້າເບີໂທມື້ກີ້ເນາະ 4201799 ເດີ ແລ້ວຊິບອກລາຍລະອຽດຕື່ມ. 4221799 ບໍ? ສອງສີ່ໂຕ 22221799. ໂດຍ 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 ຂອບໃຈຫຼາຍ ໆ. ເຈົ້າ ຂອບໃຈ. ອ່ານຕໍ່ເນາະ. ກັນລະຍານະມິດຕະຕາເປັນຢ່າງໃດ? ພິກຂຸທັງຫຼາຍ, ກຸນລະບຸດໃນໂລກນີ້ອາໄສຢູ່ໃນບ້ານ ຫຼື ນິຄົມໃດ ຍ່ອມດຳລົງຕົນເຈລະຈາສົນທະນາກັບບຸກຄົນໃນບ້ານ ຫຼື ນິຄົມນັ້ນ ຊຶ່ງເປັນຄະຫະບໍດີ ຫຼື ບຸດຂອງຄະຫະບໍດີ, ເປັນຄົນໜຸ່ມ ຫຼື ຄົນແກ່, ຜູ້ມີຄວາມປະພຶດບໍລິສຸດ, ເປັນຜູ້ເຖິງພ້ອມດ້ວຍສັດທາ, ສິນ, ຈາຄະ ແລະ ປັນຍາ. ສຶກສາສັດທາສຳປະທາຕາມຜູ້ເຖິງພ້ອມດ້ວຍສັດທາ, ສຶກສາສິນລະສຳປະທາຕາມຜູ້ເຖິງພ້ອມດ້ວຍສິນ, ສຶກສາຈາຄະສຳປະທາຕາມຜູ້ເຖິງພ້ອມດ້ວຍຈາຄະ, ສຶກສາປັນຍາສຳປະທາຕາມຜູ້ເຖິງພ້ອມດ້ວຍປັນຍາ. ດູກ່ອນພິກຂຸທັງຫຼາຍ, ນີ້ຮຽກວ່າກັນລະຍານະມິດຕະຕາ. ກັນ ສະບາຍດີ. ໂດຍ ຂ້ານ້ອຍ. ອ່ອນສຽງວິທະຍຸລົງກ່ອນເນາະ, ອ່ອນສຽງວິທະຍຸລົງກ່ອນ. ບໍ່ແມ່ນ ບໍ່ແມ່ນ ຢາກຖາມວ່າ ອັນ ແບບທີ່ບໍ່ເຈດຕະນານະ ໄປວັດໄປວາ ລ້າງຖ້ວຍຊ່ວຍຖູນະ ແລ້ວກໍຈຳເປັນເລີຍ ຫຼຸດຕີນຫຼຸດມືຫັ້ນນະ ແລ້ວແຕກເລີຍ ຝຸ່ນໄປຫັ້ນນະ ຫຼືວ່າເປັນບາບເປັນກຳບໍ່ ຫຼືວ່າໃນເລື່ອງທີ່ບໍ່ເຈດຕະນາຫັ້ນ ບໍ່ເປັນບາບເປັນກຳບໍ່ ຫຼືວ່າໄດ້ໃຊ້ໄດ້ແທນບໍ່? ໂດຍ ໂດຍ ເຂົ້າໃຈແລ້ວຂ້ານ້ອຍ ເຂົ້າໃຈແລ້ວ. ເວົ້າເລື່ອງກຳເນາະ ຂ້ານ້ອຍຈື່ໄດ້ວ່າພະພຸດທະເຈົ້າເພິ່ນວ່າ ເຈດຕະນາເປັນກຳ. ອັນນີ້ກໍຂຶ້ນກັບວ່າເຮົາເຈດຕະນາ ຫຼື ບໍ່ເຈດຕະນາເນາະ. ຖ້າເຮົາບໍ່ເຈດຕະນາກໍບໍ່ເປັນກຳ, ຖ້າເຮົາເຈດຕະນາຈຶ່ງເປັນກຳ. ແຕ່ວ່າເລື່ອງວ່າເຮັດຖ້ວຍວັດເນາະ, ຖ້ວຍວັດ ໝໍ້ວັດຫຍັງແຕກນັ້ນ ເຮົາຄວນຈະແທນບໍ່ ນັ້ນກໍແລ້ວແຕ່ສັດທາຂອງເຮົາເນາະ. ຖ້າເຮົາມີຄວາມສາມາດ ມີອັນເງິນມີຫຍັງຊື້ແທນໄດ້ ຫຼືວ່າເຮົາບໍ່ໄດ້ເຮັດແຕກ ແຕ່ເຮົາກໍຢາກເອົາມາທານໃຊ້ເປັນຂອງສ່ວນລວມກໍໄດ້. ແຕ່ຖ້າເຮົາບໍ່ມີ ແລ້ວເຮົາກໍໄປຊ່ອຍເພິ່ນ ເຮົາບໍ່ໄດ້ເຈດຕະນາ ຫຼືວ່າມັນບິນຢູ່ແລ້ວມັນແຕກ ກໍບໍ່ເປັນຫຍັງ. ອັນນັ້ນຄິດວ່າຈັ່ງຊັ້ນເນາະ ບໍ່ໄດ້ເປັນກຳຫຍັງ. ອັນນີ້ກໍແມ່ນຈັ່ງທີ່ນັ້ນໜ້ອຍໜຶ່ງນະ ພະພຸດທະເຈົ້າເພິ່ນກ່າວວ່າ ແບບແມ່ເພິ່ນເວົ້າວ່າ ເຮົາກ່າວເຊິ່ງເຈດຕະນາວ່າເປັນກຳ. ຄັນເຮົາບໍ່ໄດ້ເຈດຕະນາທີ່ໄປເຮັດແນວບໍ່ດີ ມີຫຍັງຕ່າງ ມັນກໍບໍ່ແມ່ນກຳເຮົາລະ. ຂໍໃຫ້ເຫັນວ່າ ຄັນວ່າໃນທາງໂລກ ໃນທາງ ອັນນ່າ ວັດຖຸສິ່ງຂອງ ຄັນເຮົາເຫັນວ່າ ຄັນເຮົາພໍຈະ ອັນ ແທນເພິ່ນໄດ້ ມີຫຍັງແລ້ວກໍເຮົາກໍຕ້ອງແທນ ຫຼືວ່າເຮົາກໍຕ້ອງເຮັດ ອັນນ່າ ຄືນໃຫ້ເນາະ. ແຕ່ບໍ່ໃຫ້ທຸກໃຈ ເນາະ ບໍ່ໃຫ້ໄປທຸກໃຈຍ້ອນ ບໍ່ໄດ້ເຈດຕະນາ ບໍ່ຕ້ອງທຸກໃຈ ກຳທີ່ເກີດຢູ່ທີ່ ບໍ່ໄດ້ເປັນບາບຫຍັງເນາະ ຈິດໃຈເຮົາໄປແຫຼະເນາະ. ເຮົາກໍໃກ້ໆຈະໝົດແລ້ວກໍ ແຕ່ໃນໂອກາດສຸດທ້າຍເນາະ ພວກເຮົາທັງສອງກໍຂໍສະແດງຄວາມຂອບອົກຂອບໃຈນຳທ່ານຜູ້ຟັງທັງຫຼາຍ ແລະກໍຂໍອະໄພນຳຄູບາອາຈານໃນຂະນະ ໃນໂອກາດນີ້ດ້ວຍເນາະ. ເວົ້າກໍຄ້າງໆຄາໆ ແລະຂໍອ່ານພະສູດບົດສຸດທ້າຍ ກ່ອນຊິລາຈາກກັນເນາະ. ເອົາ ຂໍເຊີນ ສະບາຍດີ ສະບາຍດີ ອາໂລ ສະບາຍດີ. ໂດຍ ໂດຍ ຂ້ານ້ອຍຢາກຖາມ ຂ້ານ້ອຍຢາກຖາມວ່າ ອັນ ລູກເກີດອັນ 1986 ກັບ 90 ກັບ 92 ນີ້ເປັນປີຫຍັງ? ຂ້ານ້ອຍຢາກຮູ້. ໂອ້ ອັນນັ້ນເວົ້າກັນຫຼັງໄມເນາະ ຂ້ານ້ອຍຕ້ອງໄປຄິດໄລ່ກ່ອນອັນນີ້ເນາະ. ໂທເບີມື້ກີ້ເນາະ ສອງສີ່ໂຕ 22221799 ເດີ. ຫຼັງຈາກແລ້ວລາຍການຈຶ່ງໂທກໍໄດ້. ສຸດທ້າຍເນາະ ອັນ ມີໂອກາດອ່ານພະສູດພ້ອມດ້ວຍຂ້ານ້ອຍ ແລະ ອະນຸສາ ກໍຂໍລາທ່ານຜູ້ຟັງພ້ອມກັບນີ້ດ້ວຍເນາະ ເວລາຍັງໜ້ອຍທີ່ສຸດ. ຂ້ານ້ອຍຈະອ່ານຄຳຊີ້ຊວນວິງວອນຂອງຕະຖາຄົດ. ພິກຂຸທັງຫຼາຍ, ໂຍຄະກຳອັນເຈົ້າຄວນກະທຳ ເພື່ອໃຫ້ຮູ້ວ່າ ໜີທຸກ, ນີ້ແມ່ນເຫດໃຫ້ເກີດທຸກ, ນີ້ແມ່ນຄວາມດັບສະໜິດແຫ່ງທຸກ, ນີ້ທາງໃຫ້ເຖິງຄວາມດັບສະໜິດແຫ່ງທຸກ. ນິບພານເຮົາໄດ້ສະແດງແລ້ວ, ທາງໃຫ້ເຖິງນິບພານເຮົາໄດ້ສະແດງແລ້ວແກ່ພວກເຈົ້າທັງຫຼາຍ. ກິດອັນໃດທີ່ສາສະດາຜູ້ເອັນດູ ສະແຫວງຫາປະໂຫຍດເກື້ອກູນ, ອາໄສຄວາມອີ່ດູແລ້ວ ຈະຕ້ອງເຮັດແກ່ສາວົກທັງຫຼາຍ, ກິດນັ້ນເຮົາໄດ້ກະທຳແລ້ວແກ່ພວກເຈົ້າ. ນັ້ນຮົ່ມໄມ້, ນັ້ນເຮືອນວ່າງ, ພວກເຈົ້າຈົ່ງພຽນເຜົາກິເລດ, ຢ່າໄດ້ປະໝາດ, ຢ່າໄດ້ເປັນຜູ້ທີ່ຕ້ອງຮ້ອນໃຈໃນພາຍຫຼັງເລີຍ. ນີ້ແຫຼະວາຈາເຄື່ອງພຮ່ຳສອນຂອງເຮົາແກ່ພວກເຈົ້າທັງຫຼາຍ. ສະບາຍດີ, ຂໍໃຫ້ໝົດທຸກຄົນຈົ່ງຈະເລີນໃນທຳ.